学一下这个。这个文件之前看过吗？看见过吗？ 没有。 没有是吧？ 是的。 这是进出口许可证。我们今天要看一下这个，对，如果你们做进口贸易的话，你们必须有这个证。 ອັນນີ້ແມ່ນໃບອະນຸຍາດດຳເນີນທຸລະກິດການນຳເຂົ້າ ແລະ ສົ່ງອອກ ຕົວຢ່າງວ່ານຳເຂົ້າ ຕົວຢ່າງວ່າສິນຄ້າຈາກຈີນເນາະ ແລ້ວກໍສົ່ງຜະລິດຕະພັນຈາກເມືອງລາວເຂົ້າຈີນ ອີ່ຫຍັງຊີ້ນະ ຈະເປັນກ້ວຍບໍ ຫຼືແປ້ງມັນຕົ້ນບໍ ຫຼືຜະລິດຕະພັນກະສິກຳອື່ນໆ ຕ້ອງມີອັນນີ້ເນາະ ມີອັນນີ້ ນຳເຂົ້າເລື່ອງລົດ ເລື່ອງຫຍັງກະຕ່າງເນາະ ມັນຕ້ອງມີອັນນີ້. ອັນນີ້ແມ່ນເອກະສານອອກໂດຍກະຊວງອຸດສາຫະກຳ ແລະ ການຄ້າເນາະ ກົມການນຳເຂົ້າ ແລະ ສົ່ງອອກ ແມ່ນກົມນີ້ເປັນຜູ້ຮ່າງເອກະສານອອກມາເນາະ. ເບິ່ງກັນເບິ່ງ ເຮົາມາເບິ່ງອັນນີ້ນຳກັນກ່ອນພີ່ນ້ອງ. ໂອເຄ ພີ່ນ້ອງ ກະຊວງອຸດສາຫະກຳ ແລະ ການຄ້າຊິວ່າຈັ່ງໃດ? ມື້ນັ້ນເຮົາໄດ້ເວົ້າກັນໄປແລ້ວ ຍັງຈື່ບໍ່? ອຸດສາຫະກຳການຄ້າ 什么部呢？我们上次学过了，好像。 工贸。 OK，工贸什么？ 工贸厅。 工贸厅 ທີ່ແມ່ນ 工贸部ເນາະ ຄັນທີ່ແມ່ນຂັ້ນແຂວງ ຫ້ອງການ ຫຼື ພະແນກເນາະ ຄັນແມ່ນກະຊວງແມ່ນຂັ້ນອັນນີ້ແລ້ວ ຂັ້ນລັດຖະບານແລ້ວເນາະ ກະຊວງແມ່ນສູງສຸດ ຂັ້ນສູນກາງ. ອໍ ກະຊວງ ແມ່ນ 工贸部 ມັນມາຈາກຄຳວ່າ 工业贸易 ຕົວເຕັມມັນຫັ້ນນະ ແຕ່ເຮົາຂຽນຫຍໍ້ເນາະ 工业ແມ່ນອຸດສາຫະກຳ 贸易ແມ່ນການຄ້າເນາະ ເອົາສອງໂຕມາລວມໃສ່ກັນ 工贸部 ເວົ້າແບບນີ້ເນາະ. ບັດນີ້ກົມຍັງຈື່ບໍ່ວ່າໃນກົມ 司 部门 司 不是部门 不是部门哦 部门ແມ່ນພະແນກ ແຕ່ວ່າຢູ່ບໍລິສັດເນາະ ບໍລິສັດຈັດຫາຊື້ອຸປະກອນບໍ ບໍລິສັດຫັ້ນມີພະແນກນຳເຂົ້າສົ່ງອອກບໍ ຊີ້ນະ ອັນນັ້ນແມ່ນວ່າ 部门ແທ້ ແຕ່ຕອນນີ້ບໍ່ແມ່ນເນາະ ມັນຢູ່ໃນຂັ້ນກະຊວງ ໂຕທີ່ມັນນ້ອຍກວ່າຕົວກະຊວງລົງມາຫັ້ນນະ ຕ້ອງແມ່ນກົມເນາະ ແມ່ນ 司 ພວກເຮົາຢ່າລືມເດີ ຄຳວ່າ 司ຫັ້ນນະ 司ເນາະ. ບັດນີ້ການນຳເຂົ້າເດ້ ການນຳເຂົ້າ ແລະ ສົ່ງອອກເດ້ ການນຳເຂົ້າຊິວ່າໃດ? 进口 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 ແລ້ວກໍສົ່ງອອກກໍ 出口ເນາະ 出口 出口 ພີ່ນ້ອງສັງເກດເບິ່ງສອງຄຳນີ້ນະ ແປໄດ້ຫຼາຍຄວາມໝາຍເນາະ. 进口 ໝາຍເຖິງແປວ່າທາງເຂົ້າເນາະ. ສັງເກດເບິ່ງຢູ່ສະໜາມບິນ ສັງເກດເບິ່ງຢູ່ສະຖານີລົດໄຟ ມັນຈະມີວ່າ 进口 出口ຫັ້ນນະ ທາງອອກທາງເຂົ້າ ກໍວ່າໃຊ້ຄຳວ່າ 进口 出口 ຫຼືວ່າສົ່ງອອກນຳເຂົ້າກໍໃຊ້ວ່າ 出口 进口ຄືກັນເນາະ. ໂອເຄ ມາ ບັດນີ້ມາເບິ່ງຄຳວ່າໃບອະນຸຍາດດຳເນີນທຸລະກິດນຳເຂົ້າສົ່ງອອກ 怎么翻译？ 进出口许可证。 进出口 许可证 许可证 许可证ເນາະ. ບັດນີ້ຄຳວ່າດຳເນີນເດ້ ດຳເນີນ ດຳເນີນ ດຳເນີນມັນໂຕດຽວແທ້ໆ ຊິແປວ່າ 进行ເນາະ. 进行 进行ແມ່ນບໍ່? ຄຳວ່າດຳເນີນ ດຳເນີນ ຄັນວ່າເຮົາແຍກອອກຫັ້ນນະເນາະ ແຕ່ເມື່ອກີ້ພວກນ້ອງແປມາຫັ້ນ ມັນແປລວມເລີຍກໍໄດ້ນະ ແຕ່ວ່າຄັນມັນແຍກອອກມາ ດຳເນີນແມ່ນຫຍັງ? 进行ເນາະ 进行 进行 ໂອເຄ ພວກນ້ອງມາເບິ່ງຂໍ້ຕົກລົງວ່າໃດ ຂໍ້ຕົກລົງ 协议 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 ໂອເຄ ການຂຶ້ນທະບຽນບັດນີ້ ການຂຶ້ນທະບຽນ 登记 登记 ໂອເຄ 登记 ວິສາຫະກິດ 企业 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 或者业务可以ເນາະ 企业 ໂອເຄ 企业 ລອງສັງເກດເບິ່ງຕົວຫຍໍ້ ເລກທີ 0023/ອຄ ກທ ກທຄວ ນີ້ນະເນາະ ອຄ ກໍຫຍໍ້ມາຈາກຫຍັງ? ອຸດສາຫະກຳ ແລະ ການຄ້າ. ເນາະ. ບາດນີ້ ກ ທ ຄ ວ ເດ້? ຄ ວ ກ ຄ ຄ ວ. ກົມຫຍັງ? ບໍ່ຮູ້ ກົມການຄ້າ ແລະ ການລົງທຶນ ແມ່ນ. ໂອເຄ ອັນນີ້ອາຈານຄິດວ່າແມ່ນກົມເນາະ ກົມຫຍັງ ແລ້ວກໍ ທ ແມ່ນມາຈາກທະບຽນເນາະ. ກົມທະບຽນ. ກົມທະບຽນ ວິສາຫະ ກິດຫວາ? ໂອ້ ບໍ່ແມ່ນ ກົມ ກ ຄ ນີ້ແມ່ນຫຍັງ? ກ ທ ຄ ວ ຈີຊະ. ໂອເຄ ເອົາ ບໍ່ເປັນຫຍັງ ອັນປະກ່ອນ ດຽວໄປເບິ່ງຢູ່ລຸ່ມ ອາຈານມີມາໃຫ້ເນາະ ຕົວນີ້ເນາະ ມີມາໃຫ້. ມາເບິ່ງຕົວນີ້ບາດນີ້ ກິດຈະການອຸດສາຫະກຳ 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 ແລະ ການຄ້າ ຈັ່ງຊີ້ນະເນາະ. ກິດຈະການຕົວນີ້ໃຫ້ພວກນ້ອງເຂົ້າໃຈວ່າ ໃສ່ວ່າ 业务 ກໍໄດ້ 业务 业务 ເນາະ. ໂອເຄ ມາເບິ່ງຕົວລຸ່ມທີ່ເປັນຄຳແນະນຳເດ້ ຄຳແນະນຳ 说明 说明 ໂອເຄ 除了说明 我们还可以翻成什么？指导可以吗？ ອໍ 指导 ຄືແນະນຳ 指导 ແນະນຳ ຊີ້ແຈງ ໃຫ້ຄຳແນະນຳໄດ້ເນາະ ຫຼືວ່າ 建议 ຫັ້ນເດເນາະ 建议 ອໍ ໂອເຄ ຕໍ່ໄປ ບາດນີ້ມາເບິ່ງຄຳຮ້ອງຂໍດັດແກ້ ມາເບິ່ງຄຳວ່າດັດແກ້ ເບິ່ງ 我们用什么词？ ດັດແກ້ ດັດແກ້ ຕົວຢ່າງຂໍ້ຄວາມເຮົາຂຽນໄປແລ້ວ ແຕ່ມັນຍັງບໍ່ຖືກເນາະ ເຂົາເຈົ້າສົ່ງມາໃຫ້ເຮົາດັດແກ້ຄືນໃໝ່ຫັ້ນນະວ່າ ກໍດັດແກ້ 怎么说？ 修什么？ 修 啊，对，修什么？ 修改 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 ມັນດັດແກ້ ໂອເຄ 修改 ມີຄຳໜຶ່ງ 除了修改之外 还有什么？还有什么？修改之后还有什么？ 编辑可以吗？ 什么？编辑 对 ໂອເຄ 编辑 ແມ່ນການແຕ່ງ ການສ້າງຄືນໃໝ່ເນາະ ໂອເຄ 还有吗？ໂອເຄ ອັນນີ້ແມ່ນໜ້າຕາຂອງໃບອະນຸຍາດເນາະ ດຳເນີນທຸລະກິດ ອັນນ່າ ນຳເຂົ້າສົ່ງອອກ. ເມື່ອກີ້ອາຈານພາໄປແມ່ນຢູ່ໃນຄຳສັບ ຢູ່ໃນທີ່ວ່າເຮົາເຫັນຢູ່ໃນຫຍັງ ຢູ່ໃນອັນນ່າ ບ່ອນຂໍ້ຄວາມອີງຕາມນີ້ເນາະ ອີງຕາມນີ້. ອັນນີ້ຂໍ້ມູນພວກນ້ອງມາເບິ່ງ ມັນຈະມີຊື່ວິສາຫະກິດເປັນພາສາລາວ ພາສາອັງກິດເນາະ ຄືກັບທີ່ຜ່ານໆມາຫັ້ນແຫຼະ. ແລ້ວກໍໃບທະບຽນວິສາຫະກິດທີ່ເຮົາໄດ້ມາເດ້ ແມ່ນເລກທີເທົ່າໃດເນາະ ແລ້ວກໍປະກາດໃຊ້ໃນມື້ໃດ ເດືອນໃດ ປີໃດ ອັນນີ້ກໍຕ້ອງບອກລະອຽດ. ແລ້ວກໍຕ້ອງມີເລກລະຫັດວິສາຫະກິດເຮົາແມ່ນເລກທີເທົ່າໃດ ແລ້ວກໍເລກບັດປະຈຳຕົວຂອງຜູ້ເສຍອາກອນແມ່ນເທົ່າໃດນະ. ຕໍ່ມາແມ່ນທີ່ຕັ້ງຂອງບໍລິສັດເຮົານີ້ມັນຢູ່ໃສເນາະ ອັນນີ້ອາຈານສົມມຸດວ່າຢູ່ບ້ານດົງໂດກເນາະ ຖະໜົນບ້ານດົງໂດກຕ່າງໆ ແລ້ວໄປເນາະ. ແລ້ວໃນປະກອບອາຊີບຫຍັງເນາະ ເຮົາຢາກນຳເຂົ້າສົ່ງອອກຫຍັງ ຕ້ອງບອກລະອຽດ. ຕົວຢ່າງອາຈານລອງນີ້ເບິ່ງເນາະ ຢູ່ນີ້ຂຽນວ່າ ຂົ້າ ແລະ ສົ່ງອອກ ຫຼືວ່າກົມນຳເຂົ້າ ແລະ ສົ່ງອອກ ກໍ 进出口司 ເນາະ. ບັດນີ້ຂໍ້ຕົກລົງເວົ້າແລ້ວວ່າ 协议 ເນາະ 协议. ອັນນ່າ ກົມທະບຽນ ແລະ ຄຸ້ມຄອງວິສາຫະກິດ ເດ້ ພໍ່ນ້ອງກ່ຽວ ທະບຽນ ແລະ ຄຸ້ມຄອງ ກົມທະບຽນ ແລະ ຄຸ້ມຄອງວິສາຫະກິດເນາະ. ພວກນີ້ຈະເປັນຄົນຄຸ້ມຄອງວ່າ ອັນນ່າ ແມ່ນໃຜຊິເຮັດທຸລະກິດຫຍັງ ຫຼືວ່າຈະດຳເນີນໃນການນຳເຂົ້າສົ່ງອອກຫຍັງ ພວກນີ້ຈະເປັນຄົນອັນນ່າ ຄວບຄຸມ ຈະເປັນຄົນກວດກາເນາະ. ບັດນີ້ກິດຈະການອຸດສາຫະກຳ ແລະ ການຄ້າ ຢູ່ນີ້ໃຊ້ວ່າກິດຈະກຳ ນີ້ໃຊ້ວ່າ 活动 ເນາະ 工贸活动 ຫຼືວ່າພໍ່ນ້ອງມີຄຳອາຈານວ່າ 工贸业务 ກໍໄດ້ເນາະ ໃຊ້ 业务 ແທນຄຳວ່າກິດຈະການ. ຕໍ່ໄປຄຳແນະນຳເດ້ 说明 建议 ຫຼືວ່າມີຄຳໜຶ່ງພໍ່ນ້ອງ ນອກຈາກທີ່ເວົ້າມາວ່າ 说明 建议 ແລ້ວ ມີຄຳໜຶ່ງວ່າ 指导 意见 ອັນນີ້ກໍແມ່ນແປວ່າແນະນຳຄືກັນເນາະ. ພໍ່ນ້ອງເບິ່ງເອົາວ່າຊິໃຊ້ຄຳໃດເນາະ 指导意见 ຫຼືວ່າ 说明 ຫຼືວ່າ 建议 ເລືອກເອົາ ຈະຖືກໝົດເນາະ. ເມື່ອກີ້ພໍ່ນ້ອງວ່າ 修改 ແມ່ນບໍ່? ດັດແກ້ຫັ້ນນະ ແມ່ນບໍ່? ຢູ່ນີ້ອາຈານໃຊ້ຄຳວ່າ 变更 变更 ຄ້າຍໆກັບວ່າອັບເດດຫັ້ນນະເນາະ 变更. ຄຳວ່າ 更 ຕົວນີ້ແປວ່າປ່ຽນ ຕົວຢ່າງເຮົາປ່ຽນເສື້ອຜ້າເນາະ 更衣服 ເຮົາວ່າ 换衣服 ຫັ້ນນະ ເຮົາວ່າ 更衣服 ກໍໄດ້ເນາະ. 更衣服 ມັນລະດັບມັນຈະສູງໄປກວ່າຄຳວ່າ 换衣服 ເນາະ. ພໍ່ນ້ອງສັງເກດເບິ່ງ ເວລາພໍ່ນ້ອງໄປຊື້ເຄື່ອງຢູ່ໃສ ຫຼືວ່າບ່ອນຫ້ອງລອງເຄື່ອງຫັ້ນນະ ເຂົາເຈົ້າຈະໃຊ້ 更衣室 ຫ້ອງປ່ຽນເຄື່ອງຊີ້ນະເນາະ. ຕໍ່ມາ ກົນຈັກໜັກ ເອີຍ ກົນຈັກເບົາກ່ອນເນາະ ຍານພາຫະນະເບົາກ່ອນ. ຍານພາຫະນະ 汽车 ຕົວນີ້ເຮົາແປວ່າຍານພາຫະນະເນາະ. 轻型 轻型 ແມ່ນຫຍັງ? ແມ່ນຍານພາຫະນະເບົາເນາະ ຍານພາຫະນະເບົາ. 轻型 ແມ່ນຫຍັງ? ເບົາເນາະ ລັກສະນະເບົາ ແບບເບົາຊີ້ນະ. 汽车 ແມ່ນຍານພາຫະນະ ຫຼືວ່າລົດນັ້ນແຫຼະເນາະ ລົດ. ຕໍ່ມາກົນຈັກໜັກ ກົນຈັກແມ່ນຫຍັງ? 机械 机械 ແມ່ນກົນຈັກເນາະ 机器 ແມ່ນເຄື່ອງຈັກ ພີ່ນ້ອງແຍກໃຫ້ມັນອອກສອງຄຳນີ້ເນາະ. ບັດນີ້ 重型 ແມ່ນຫຍັງ? ແບບໜັກ ຫຼືວ່າໜັກເນາະ. ບັດນີ້ອາໄຫຼ່ເນາະ ຫຼືວ່າເຮົາເວົ້າວ່າອາໄຫຼ່ ອາໄຫຼ່ຫັ້ນນະ ອັນນີ້ແມ່ນ 零配件 ເນາະ. 零 ແມ່ນຫຍັງ? ນ້ອຍໆເນາະ ຫຼາຍໆຢ່າງ. 配件 ເຄື່ອງປະກອບ ອາໄຫຼ່ຕ່າງໆ ເຮົາເອີ້ນ 配件 零配件 ເນາະ. ນ້ຳມັນເຄື່ອງ 燃油 燃 ແມ່ນຫຍັງ? ເຜົາໄໝ້ ເປັນກິລິຍາເນາະ 燃. 燃烧 燃烧 燃 ແປວ່າໄໝ້ເນາະ ເປັນຄຳກິລິຍາ. 不是机油吗，老师？ 什么？ 机油可以吗？ 机油也可以，机油也可以 ນ້ຳມັນເຄື່ອງເນາະ ນ້ຳມັນເຄື່ອງ 也可以. ຕໍ່ມາແມ່ນຍີ່ຫໍ້ເນາະ ຍີ່ຫໍ້ເຮົາວ່າຫຍັງ? 品牌 品牌 牌 ຫຼືວ່າເຮົາວ່າ 牌子 牌子 ຫັ້ນນະເນາະ. ຄວາມຈິງ 牌子 ແມ່ນຫຍັງ? ແມ່ນອັນນ່າ ອີ່ຫຍັງເກາະ ມັນມີອັນນ່າ ກາເສື້ອເນາະ ມັນຈະຕິດເສື້ອເຮົາ ມັນເປັນແຜ່ນເຈ້ຍສອງສາມນິ້ວ ມັນກໍເອີ້ນ 牌子 ຄືກັນເນາະ. ຈຳໜ່າຍ 销售 ເນາະ 销售 ອັນນີ້ມັນແປວ່າຈຳໜ່າຍ ເປັນຄຳກິລິຍາເນາະ. ອັນນີ້ຄືຄຳສັບທີ່ອາຈານຄັດເອົາຈາກຢູ່ໃນອັນນ່າ ແບບຟອມຕົວດ້ານເທິງຫັ້ນເນາະ. ຕໍ່ໄປມັນຈະເປັນຄຳສັບເພີ່ມເຕີມທີ່ອາຈານເອົາມາໃຫ້ຮຽນຕື່ມເນາະ ໜ້າຈະກ່ຽວແດ່ບໍ່ກ່ຽວແດ່ ກໍລອງເບິ່ງນຳກັນເບິ່ງເນາະ. ອັນທີໜຶ່ງ ສົມມຸດວ່າເຮົາເປັນຜູ້ນຳເຂົ້າເນາະ ນຳເຂົ້າສິນຄ້ານີ້ ນຳເຂົ້າລົດບັນທຸກໜັກບໍ ຕ່າງໆ ແລ້ວແຕ່ ເຮົາໃຊ້ຄຳວ່າ 进口商. ເພາະເຮົາສັງເກດເບິ່ງ 商 ຕົວນີ້ແປວ່າຄົນເນາະ 代理商 ຫຼືວ່າອັນນ່າ 进口商 ຊີ້ນະເນາະ. 商 ຕົວນີ້ແປວ່າຜູ້ ເປັນຄົນ ບຸກຄົນທີ່ເຮັດອາຊີບນັ້ນໆຫັ້ນແຫຼະນະ 进口商 ເປັນຜູ້ນຳເຂົ້ານະ. ຕົວຢ່າງຢູ່ລາວໃນບົດ ອັນລົດ ອັນນີ້ກໍ BYD ແມ່ນໃຜນຳເຂົ້າ? ເຮົາກໍວ່າ 进口商 ນະ. ຕົວແທນຈຳໜ່າຍ 代理商 ເນາະ 代理商. ໂອເຄ ພໍ່ນ້ອງ ອັນນີ້ພໍ່ນ້ອງອາດຈະບໍ່ຮູ້ວ່າ ຜ່ານມາພໍ່ນ້ອງຮູ້ມາກ່ອນ ຄຳວ່າໂຊຣູມນີ້ນະ. ໂຊຣູມ ແມ່ນ ໂຊຣູມລົດ ໂຊຣູມນີ້ ໂຊຣູມນັ້ນຫັ້ນນະ. ຮູ້ ເຮົາກໍວ່າແຕ່ໂຊຣູມ ແຕ່ວ່າໂຕຈີນເດ້ ເຂົາວ່າ 展厅 ນະ 展厅 展示的展对。 ແມ່ນ ແຕ່ເກົ່າໂຊຣູມນີ້ລະ ອາຈານພະຍາຍາມຄິດຫາຄຳສັບພາສາລາວ ແຕ່ວ່າສັງຄົມຍອມຮັບໃນຄຳວ່າໂຊຣູມເນາະ ໂດຍສະເພາະພວກຂາຍລົດໃຫຍ່ ຄັນຊິແປລາວແມ່ນຫ້ອງວາງສະແດງຫັ້ນແຫຼະ ເອົາ ຫ້ອງວາງສະແດງສິນຄ້າ ແຕ່ວ່າຄົນລາວບໍ່ເລິ້ງຄຳນີ້ ອາດຈະເປັນຫ້ອງວາງສະແດງສິນຄ້າ ຫຼືຫ້ອງວາງສະແດງຮູບແຕ້ມບໍ ຫ້ອງວາງສະແດງເຄື່ອງຜ້າໄໝລາວບໍ ເຄີຍໄດ້ຍິນແທ້ເນາະ ແຕ່ສຳລັບລົດຫັ້ນນະ ເຂົາເຈົ້າເລິ້ງໃຊ້ຄຳວ່າໂຊຣູມ ເອົາມາຈາກພາສາອັງກິດເລີຍເນາະ ເຊິ່ງພາສາຈີນອ່ານວ່າ 展厅. ໂອເຄ ຕໍ່ໄປ ບ່ອນລ້າງລົດເນາະ 洗车场. 洗车场. ບ່ອນຈອດລົດກະ 停车场. 停车场. ບັດນີ້ ອູ່ສ້ອມແປງລົດ ຫຼືວ່າບ່ອນແປງລົດຫັ້ນແຫຼະເນາະ ເຂົາໃຊ້ຄຳວ່າ 修理厂 ຫຼືວ່າ 维修厂 ກໍໄດ້. 维修厂. ຄວາມຈິງແມ່ນ 维修 ແມ່ນຫຍັງ? ແມ່ນການບຳລຸງຮັກສາ ສ້ອມແປງ ບຳລຸງຮັກສາ ສ່ວນຄຳວ່າ 修理 ແມ່ນການສ້ອມແປງ ການແປງເນາະ ແຕ່ອາຈານລວມໃສ່ກັນສອງຄຳນີ້ ແປຄວາມໝາຍດຽວກັນວ່າ ອູ່ສ້ອມແປງລົດກໍໄດ້ນະ. ບາດນີ້ຕໍ່ໄປ ລົດບັນທຸກເນາະ ລົດບັນທຸກເຂົາເອີ້ນວ່າ 卡车 ກໍໄດ້ ຫຼືວ່າ 货车 ກໍໄດ້ເນາະ ສອງຄຳນີ້ໄດ້ໝົດ 货车 卡车 ເປັນອາຈານແປໃຫ້ເບິ່ງ 货车 卡车. 货车 ຫຼືວ່າ 大货车 ບໍ? 这里是。 哦，说到这个，老师，请问一下。 OK，好的。 那个在中国不是有那个在那个高速公路吗？他们有那个，比如说货车要刹不住车了，是不是？刹车刹不住了，他们有那个路，是不是？让我们上那个啊，老挝语怎么说？上那个路。 什么上，什么上那个路，我还听不明白。 就是那个在高速公路是吗？有那个货车。 会有那个，OK，明白，明白。会有那个车来拉那个货车的那个车是吧？ 不是，不是，比如说那个，要出事了，出问题了，出问题了，货车就是刹车吗？เบรกรถนะ 刹不住了。 刹车。 刹车，刹车，刹不住了，他们就有另外一个路，或者像山一样啊，那个有个坡。 OK，明白了，那个拿那个 坡高，对。 绑在轮子上的那个吗？ 不是啊，那个 ແບບວ່າລົດບັນທຸກແມ່ນບໍ່? ລົດບັນທຸກແບບເກີດອຸບັດຕິເຫດ ເບຣກແຕກ 刹不住车 ເບຣກແຕກ ແລ້ວມັນຈະມີທາງໃຫ້ເຮົາເວັ້ນໄປຫັ້ນນະ ທາງເວັ້ນໄປມັນຈະຂຶ້ນພູນະ ທາງແບບນັ້ນນະ ເພື່ອປ້ອງກັນວ່າໃຫ້ ສົມມຸດວ່າເບຣກບໍ່ທັນເນາະ ມັນຈະມີທາງແຍກອອກໄປໜ້ອຍໜຶ່ງຫັ້ນນະ ຢູ່ເກົາສຸກົງລູນະ ເຂົາຈະຂຶ້ນທາງໂຕນັ້ນນະ ພາສາລາວເຈົ້າເວົ້າແນວໃດ? ອັນນ້ອງວ່າໂຕທາງເວັ້ນຫວາ? ທາງເວັ້ນ ໄດ້ຫວາ? ເວົ້າວ່າທາງເວັ້ນຫວາ? ກໍອາຈານຄິດວ່າພາສາລາວໜ້າຈະເວົ້າແບບນີ້ວ່າ ທາງເວັ້ນເດີ. ທາງເວັ້ນເພື່ອຫຼຸດອຸບັດຕິເຫດແບບນີ້ຫວາ? ອັນທາງເວັ້ນບໍ່ໝາຍຄວາມວ່າເພື່ອເກີດອຸບັດຕິເຫດ ຕົວຢ່າງວ່າດ້ານໜ້າມີບ່ອນອັນເຂົາເຈົ້າກໍ່ສ້າງຢູ່ແມ່ນບໍ່? ເຮົາເລີຍໄປຕິດປ້າຍວ່າຫ້າມຜ່ານທາງນີ້ ມັນຈະມີທາງໜຶ່ງໄປຕ່າງຫາກ ເຂົາວ່າທາງເວັ້ນຫັ້ນນະ. ບໍ່ ບໍ່ ອັນນີ້ແມ່ນສຳລັບທາງໂຕນີ້ແມ່ນສຳລັບລົດບັນທຸກທີ່ວ່າເບຣກແຕກ ລົດບັນທຸກທີ່ວ່າເບຣກບໍ່ຢູ່ຫັ້ນນະ ເບຣກແຕກນະ ໃຫ້ຂຶ້ນໄປທາງໂຕນັ້ນ. ອໍ ທາງໂຕນີ້ມັນຈະເປັນແບບ ຄືມີຫີນຫຼາຍໆ ເພື່ອຫຼຸດອຸບັດຕິເຫດໃນເສັ້ນທາງຫັ້ນນະ ເພື່ອບໍ່ໃຫ້ນັ້ນນະ. ແມ່ນຢູ່ຈີນ. ດຽວນ້ອງຫາກ່ອນເດີ ໂຕນັ້ນເດີ ນ້ອງເຫັນຢູ່. ໄດ້ ໄດ້ ນ້ອງຫາແລ້ວສົ່ງມາບອກອາຈານເດີ ເພາະອາຈານກໍຍັງໄດ້ຄິດພາບບໍ່ອອກ. ໂດຍ ໂດຍ ໂດຍ. ໂອເຄ ໂອເຄ 好的。来，我们再往下看。 ອູ່ສ້ອມແປງລົດໄປແລ້ວເນາະ. ບັດນີ້ລົດບັນທຸກສິນຄ້າ ເມື່ອກີ້ວ່າອັນ ເຮົາວ່າ 货车 ກໍໄດ້ ຫຼືວ່າ 卡车 ກໍໄດ້ເນາະ 卡车. ຖ້າວ່າເປັນລົດອັນປະເພດວັດຖຸ ອັນລົດບັນທຸກໜັກ ເຂົາວ່າ 重型卡车 ເນາະ 重型卡车. 卡ຄັນວ່າເປັນວັດຖຸ ອັນນັ້ນເປັນລັກສະນະອັນລົດເບົາ ກໍເຮົາໃຊ້ຄຳວ່າ 重型卡车 ເນາະ. ນີ້ຄືເກົ້າຄຳສັບທີ່ອາຈານມາເພີ່ມເຕີມໃຫ້ພວກນ້ອງຢູ່ໃນບົດໂຕນີ້ເນາະ ບົດໂຕນີ້. ຄຳສັບກ່ຽວກັບລົດຫຼາຍໆເນາະ ຫຼາຍໆ ມີແຕ່ວ່າ ອັນນ່າ ຢາກຮູ້ຫຍັງກໍສາມາດຂຽນມາສົ່ງທາງອາຈານໄດ້ ອາຈານຊິພະຍາຍາມໄປຊອກມາໃຫ້ເນາະ ກ່ຽວກັບລົດຕ່າງໆ. ແຕ່ວ່າອຸປະກອນຊື່ເອີ້ນນະ ອາຈານເວົ້າຄວາມຈິງສູ່ຟັງ ອາຈານບໍ່ຮູ້ເນາະ ເພາະວ່າອາຈານບໍ່ຖະໜັດເລື່ອງລົດ ອາຈານບໍ່ມີລົດໃຫຍ່ ອາຈານບໍ່ຂັບລົດ ອາຈານເລີຍບໍ່ຮູ້ວ່າອັນໃດເປັນອັນໃດຫັ້ນນະ ເນາະ. ມີແຕ່ວ່າຜູ້ໃດຮູ້ກໍພະຍາຍາມສຶກສາເບິ່ງວ່າອັນນີ້ວ່າຈັ່ງໃດ ອັນນັ້ນວ່າຈັ່ງໃດ. ເມື່ອກີ້ນ້ອງເວົ້າຄຳວ່າ ຊາເຊີ ຊາເຊີ ບໍ່ຕຸ້ຍ ຕ້ອງວ່າ ຊາ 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 ຢູ່ໃນຊາ ນີ້ກໍຊາ ຕົວ ຊ ຊາເຊີ 那个 ຊາເຊີ ຊາ 对 ຊາເຊີ 对 ຊາເຊີ 对 不是叉车ເນາະ 叉车 ມັນຈະເປັນຕົວອື່ນ ຊາ ໂອເຄ. ອັນເມື່ອກີ້ນ້ອງຖາມອາຈານ ຄືເຫັນພາບຫຍັງ ລະຫວ່າງອັນ ຕົວຢ່າງວ່າ ກໍລະນີວ່າມີລົດ ອັນນ່າ ລົດເກີດອຸບັດຕິເຫດເນາະ ແລ້ວມັນຈະມີລົດຍົກຫັ້ນນະ ຍົກດຶງຂຶ້ນມາຫັ້ນນະ ອັນນັ້ນເອີ້ນເຂົາວ່າ 吊车 ເນາະ ອາຈານເຄີຍແມ່ນລົດອັນນັ້ນ 吊车 对对对 那个是 吊车 ເນາະ 吊车 ນັ້ນນະ. 好，我们看一下中文，中文翻译是这么翻译的，这里你们看一下。根据 ບ່ອນອີງ ບວກໃສ່ເວລາເນາະ ບວກໃສ່ເວລາ ແລ້ວກໍບວກໃສ່ຊື່ເອກະສານ ເລກທີ່ ແລ້ວກໍກ່ຽວກັບຫຍັງເນາະ. ພາສາລາວແມ່ນຫຍັງ ຈະເວົ້າວ່າອີງຕາມ ແລ້ວກໍອັນຊື່ເອກະສານກ່ຽວກັບເນາະ ຈຶ່ງແມ່ນເລກທີ່ ຈຶ່ງແມ່ນ ແລ້ວກໍວັນເດືອນປີທາງທ້າຍຫັ້ນນະ. ອັນນີ້ມັນ ອັນນ່າ ປີ້ນກັບພາສາລາວໜ້ອຍໜຶ່ງເນາະ ມີແຕ່ໃຫ້ພີ່ນ້ອງໄປເບິ່ງຄືນເນາະ ໄປເບິ່ງຄືນ. ຄຳວ່າໄດ້ 企业登记管理司 ເນາະ ກົມຄຸ້ມຄອງການຂຶ້ນທະບຽນວິສາຫະກິດເນາະ ຕົວນີ້ເບິ່ງຄືນໃໝ່. ອັນທີ່ອາຈານເອົາໄວ້ຢູ່ນີ້ຫັ້ນນະ ພີ່ນ້ອງ ຢູ່ໃນວົງຂໍ້ນີ້ນະ ແມ່ນຊື່ເອກະສານເດີ ແມ່ນຊື່ເອກະສານເນາະ ໄປເບິ່ງທຽບໃສ່ພາສາລາວຕື່ມຕົວນັ້ນ. ບາດນີ້ມາເບິ່ງຕົວນີ້ບາດນີ້ນະ ມັນຕ່າງໜ້ອຍໜຶ່ງອາຈານ ເພາະວ່າບໍ່ໃຫ້ມັນ ອັນນ່າ ກ່ຽວຂ້ອງກັນປານໃດ ເພາະອັນນີ້ມັນເອກະສານສ່ວນຕົວຂອງອາຈານ ຫຼືວ່າຂອງບໍລິສັດຫັ້ນນະ ອາຈານບໍ່ໄດ້ເຮັດລັກສະນະນີ້ເນາະ. ແຕ່ເວລາພີ່ນ້ອງແປເຮັດແບບນີ້ກໍໄດ້ບໍ່? ກໍໄດ້ຄືກັນ ແຕ່ອາຈານແຍກມາເພື່ອໃຫ້ເຫັນຄວາມແຕກຕ່າງວ່າ ສາມອັນນີ້ແມ່ນເອກະສານທາງການທີ່ວ່າລັດ ຫຼືວ່າລັດຖະບານ ຫຼືວ່າ ອັນນ່າ ພວກກະຊວງການຄ້າໄດ້ປະກາດໃຊ້ແລ້ວເນາະ. ສ່ວນອັນນີ້ແມ່ນອາຈານເຮັດໃຫ້ມັນແຕກຕ່າງ ເພື່ອໃຫ້ມັນເຫັນຄວາມແຕກຕ່າງ ອັນນ່າ ຕ່າງອອກມາຈາກສາມອັນນີ້ຊີ້ນະເນາະ. ແຕ່ວ່າ 根据 ຈາກ 有限公司 ອັນນີ້ແມ່ນອີງຕາມເນາະ ອີງຕາມຫຍັງ ໃບຄຳຮ້ອງເນາະ ຫຼືວ່າອີງຕາມການສະເໜີຂອງບໍລິສັດ ອັນນ່າ ນຳເຂົ້າສົ່ງອອກເນາະ ການຄ້າຂອງ Jack Brown ນີ້ນະ ທີ່ໄດ້ຍື່ນມາໃນວັນທີນີ້ເນາະ ເລກທີເທົ່ານີ້ ອັນນີ້ເຮັດໃຫ້ມັນຕ່າງຈາກຕົວນີ້ຊື່ໆເນາະ. ແຕ່ເວລາພີ່ນ້ອງແປຊິໃຊ້ແບບນີ້ກໍໄດ້ ຫຼືຊິເອົາແບບເທິງນີ້ກໍໄດ້ເນາະ ໄປເບິ່ງໄປທຽບ ປຽບທຽບເອົາ. ເດ້ພີ່ນ້ອງ 向什么什么 ເນາະ 向什么什么颁发了什么 向企业颁发 ເນາະ 向 ແລ້ວກໍ ອັນນີ້ເປັນສຳນວນເດີພີ່ນ້ອງ ມັນເປັນຫຼັກໄວຍາກອນເນາະ 向谁谁谁 比如说我向你学习 ຊີ້ນະເນາະ ອັນນີ້ຄືກັນ 向什么什么颁发 比如说向 Jack Brown 公司颁发许可证 ຕ່າງໆເນາະ. ສ່ວນຕົວນີ້ແມ່ນເຮົາໄດ້ແປມາຫຼາຍແລ້ວເນາະ ເຮົາແປມາຫຼາຍແລ້ວ ພວກຂໍ້ຄວາມຕ່າງໆຊີ້ນະ ອາຈານຊິບໍ່ເວົ້າຕື່ມເນາະ ມີແຕ່ມາເບິ່ງຕົວນີ້ 经营范围 范围 ຕົວນີ້ແປວ່າຂອບເຂດເນາະ ຂອບເຂດການບໍລິການ 经营 ຕົວນີ້ແປວ່າບໍລິການເນາະ ຂອບເຂດການບໍລິການມີຫຍັງແດ່ເນາະ ເດ້ ມີການນຳເຂົ້າເນາະ ມີການນຳເຂົ້າລົດປະເພດ ລົດ ອັນນ່າ ລົດຍານພາຫະນະປະເພດເບົາເນາະ ເຄື່ອງຈັກໜັກ ຫຼືວ່າ ອັນນ່າ ອາໄຫຼ່ເນາະ ແລ້ວກໍຕົວນີ້ ພີ່ນ້ອງ ອັນນີ້ນະ ພາສາຈີນເອີ້ນວ່າ ຫົງຈີ ເດີ ຕົວ ອັນນ່າ ຍີ່ຫໍ້ Jack ນີ້ນະ Jack ເນາະ ACK JAC ນີ້ນະ ພາສາຈີນເອີ້ນວ່າ ຫົງຈີ ອາຈານບໍ່ໄດ້ໃສ່ ເພາະອາຈານໃສ່ເປັນຊື່ສາກົນ ເພາະບ້ານເຮົາເຫັນເປັນແບບນີ້ໝົດເນາະ.国旗 红旗 ໂທດ 红旗ເນາະ. ບາດນີ້ 国内分销 ອັນນີ້ 分销ແມ່ນຫຍັງ? ຈຳໜ່າຍພາຍໃນປະເທດເນາະ ຈຳໜ່າຍພາຍໃນປະເທດ. ອັນນີ້ຄືຂໍ້ຄວາມຈາກດ້ານເທິງທີ່ອາຈານແປມາໃຫ້ເບິ່ງ ກໍຊິປະມານນີ້ນະ. ດຽວອາຈານຈະສົ່ງລົງກຸ່ມ ແລ້ວກໍພະນ້ອງບາງໃຫ້ໄປປຣິ້ນອອກມາ ມາເບິ່ງຄືນເບິ່ງ ປຽບທຽບກັນແຕ່ລະອັນ ແຕ່ລະອັນເບິ່ງເນາະ. ຫຼືວ່າຄັນຖ້າເປັນໄປໄດ້ຫັ້ນນະ ພະນ້ອງລອງແປຄືນກໍໄດ້ເນາະ ເບິ່ງອັນໂຕນີ້ ພາສາລາວນີ້ ແລ້ວລອງມາແປເປັນຈີນເບິ່ງ ຫຼືພະນ້ອງໄດ້ພາສາຈີນໄປແລ້ວ ພະນ້ອງລອງເບິ່ງໂຕນີ້ ລອງເບິ່ງໂຕນີ້ ແລ້ວລອງແປເປັນລາວເບິ່ງ ພາສາລາວເບິ່ງ ພະນ້ອງຊິແປໄດ້ບໍ່ເນາະ. ຄ່ອຍເປັນຄ່ອຍໄປນະ. ອາຈານໃຫ້ພະນ້ອງເຫັນເອກະສານຫຼາຍໆດ້ານເພື່ອຫຍັງ? ເຮົາເປັນນັກແປເດ້ເນາະ ເຮົາຕ້ອງຮູ້ຫຼາຍໆດ້ານ ດ້ານການຄ້າແດ່ ດ້ານອັນນາ ການບໍລິການຕ່າງໆ ຕ້ອງຮູ້ຈັກເນາະ. ສະນັ້ນມື້ນີ້ອາຈານຈະຮຽນໂຕອັນນາ ອັນນີ້ແມ່ນໃບອະນຸຍາດນຳເຂົ້າສິນຄ້າແລ້ວເນາະ. ຕໍ່ໄປມັນຈະເປັນພວກເຮັດອັນນາ ຮ້ານນວດ ໂຮງແຮມ ຮ້ານອາຫານ ກະຊິປະມານນີ້ລະ. ອາຈານຊິຂ້າມໄປຮຽນໂຕເອກະສານອັນນາ ແຕ່ງດອງກັບຄົນຈີນຫັ້ນນະເນາະ ການແລ່ນໜັງສືຕ່າງໆ ມັນຈະມີໃບຫຍັງແດ່ ໃບຫຍັງແດ່ ດຽວຊິໄປແປໂຕນັ້ນນຳເນາະ. ສ່ວນໂຕນີ້ຫັ້ນ ດຽວຈັກໜ້ອຍອາຈານສົ່ງລົງກຸ່ມໃຫ້ ໃຫ້ພວກນ້ອງໄປສຶກສາເພີ່ມເຕີມຕື່ມເນາະ ຫຼືຢາກຮູ້ຫຍັງເພີ່ມເຕີມຫັ້ນ ຄືອາຈານເຄີຍແນະນຳຫັ້ນແຫຼະ ໃຫ້ບັນທຶກໄວ້ ແລ້ວສົ່ງອາຈານເນາະ. ພໍດີອາຈານຄິດພໍ້ຄຳໜຶ່ງ ມື້ໜ້າອາຈານຝາກວຽກບ້ານມີຄຳໜຶ່ງໃຫ້ພວກນ້ອງໄປຊອກຫາ ໄປຊອກຫາຫັ້ນນະ ພວກນ້ອງໄດ້ຊອກບໍ່? ຍັງຈື່ບໍ່? 哪个老师？是不是我没有上课那天？ 我也忘了是哪一天跟你们说的，忘了。 什么？ 但是 什么词？ 我记得是这个词是留给你们自己去那个查阅一下，或者去查一下是什么意思啊。 老师从来不留作业。 不是，有一次他有的，一次是只有一个字。 ບໍ່ຮູ້ວ່າຍັງຈື່ໄດ້ບໍ່ເນາະ ມື້ນັ້ນນ້ອງອາດຈະບໍ່ມາ ນ້ອງອາດຈະບໍ່ໄດ້ຮຽນບໍ່ ຫຼືວ່າຖືກມື້ນ້ອງຄ້າງ 有可能。 对 ແລ້ວມາເວົ້າກັນວ່າ 周日你们有时间要翻译อัน文件ນະ ອາຈານລືມສົ່ງໃຫ້ເນາະ ລືມແທ້ໆນັ້ນນະ. ເວົ້າມາແລ້ວອາຈານຄິດພໍ້ ມື້ນີ້ອາຈານໄດ້ປຶ້ມມາໃໝ່ເນາະ. ຖ້າວ່າພວກນ້ອງຢາກເປັນນັກແປແທ້ ລອງໄປສຶກສາ ລອງໄປຊື້ມາເບິ່ງ ມາຄອບຄອງມາອ່ານເບິ່ງເນາະ. 看不清吗？ 什么叫 ວັດຈະນານຸກົມພາສາລາວ ວັດຈະນານຸກົມພາສາລາວສະບັບລ່າສຸດ ຫາກໍອອກມາມື້ວານນີ້. ອໍ ແຕ່ອາຈານຈອງມານີ້ເກືອບເປັນປີແລ້ວ ແຕ່ເພິ່ນຫາກໍພິມອອກມາເນາະ. ມັນມີໝົດ ພວກນ້ອງຢາກຮູ້ຄຳໃດ ຕົວຢ່າງວ່າ ກົນຈັກໜັກແມ່ນຫຍັງ ມາເບິ່ງໂລດ ມັນຈະອະທິບາຍ. ສູນກາງແມ່ນຫຍັງ ອະທິບາຍໝົດ. ການເມືອງແມ່ນຫຍັງ ອະທິບາຍໃຫ້ໝົດ. ສະນັ້ນເວລາເຮົາບໍ່ໝັ້ນໃຈຫັ້ນນະ ເຮົາໄປເອົານີ້ມາເບິ່ງ. ອັນນີ້ເປັນ 这是我老师的老师。 那怎么买得到啊，老师？ 现在都可以买到的，因为呢是刚刚出来的嘛，但是可能价格会比较贵一些。 在哪里买？ ລ້ານປາຍບໍ? 等一下，老师，麻烦老师拍照发在群里。 好的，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 OK，好。 我找一下。 好的。接下来什么呢？接下来是我们先看一下那个文件呢。等一下啊，第12课，我们看一下第13课，应该是ໃບອະນຸຍາດດຳເນີນກິດຈະການກະສິກຳ ແລະ ປ່າໄມ້. ອັນນີ້ແມ່ນກ່ຽວກັບພວກເຮັດບໍ່ແຮ່ ພວກທີ່ວ່ານຳເຂົ້າຢາງ ອັນນາ ພາລາບໍ ຫຼືວ່າຕົ້ນໝາກແໜ່ງບໍ ໝາກມ່ວງ ກາເຟ ໂອວັນຕິນຕ່າງໆເນາະ ທີ່ວ່າເປັນດ້ານກະສິກຳປ່າໄມ້. ເຮົາຈະມາເບິ່ງເອກະສານສະບັບນີ້ເນາະ ເອກະສານສະບັບນີ້ຂຽນໄວ້ຈັ່ງຊີ້ເດ້ພີ່ນ້ອງ. ອັນນີ້ແມ່ນເອກະສານທີ່ອອກຈາກຫຍັງ? ອອກຈາກກະຊວງກະສິກຳ ແລະ ປ່າໄມ້ເນາະ. ໂອເຄ ແລ້ວກໍຢູ່ນີ້ມັນຈະຂຽນວ່າໃບອະນຸຍາດດຳເນີນກິດຈະການກະສິກຳ ແລະ ປ່າໄມ້ ໝາຍຄວາມວ່າໃບອະນຸຍາດສະບັບນີ້ມັນກ່ຽວຂ້ອງກັບພວກອັນນາ ການປູກຝັງລ້ຽງສັດແມ່ນໝົດເນາະ. ຕົວຢ່າງວ່າເຮົາເຮັດບໍລິສັດນຳເຂົ້າອາຫານທະເລບໍ ເຮົາກໍຕ້ອງມີອັນນີ້ ຫຼືວ່າເຮົາເຮັດບໍລິສັດສົ່ງອອກປະເພດອັນນາ ມັນຕົ້ນບໍ ຫຼືວ່າຢາງພາລາບໍ ນ້ຳອ້ອຍບໍ ຫຼືວ່າຕ່າງໆເນາະ ທີ່ເປັນການປູກຝັງນັ້ນນະ ເຮົາກໍຕ້ອງມີໃບນີ້ເນາະ ຕ້ອງມີໃບອັນນີ້. ອັນນີ້ຄືກັນເນາະ ມີບ່ອນອີງຢູ່ອັນນະ ສີ່ບ່ອນອີງເນາະ. ບ່ອນອີງ. ອັນທີໜຶ່ງແມ່ນກົດໝາຍວ່າດ້ວຍການສົ່ງເສີມການລົງທຶນ. ສັງເກດເບິ່ງວ່າໂຕນີ້ມັນສະບັບປັບປຸງ ໝາຍຄວາມວ່າມັນເຄີຍມີສະບັບໜຶ່ງອອກມາແລ້ວເນາະ ແລ້ວເນື້ອໃນບາງຢ່າງຈະໄດ້ມີການ更新ເນາະ ໄດ້ມີການປັບປຸງ ກໍເລີຍວ່າໃຊ້ວ່າເຮົາແລເອົາ ເຮົາອີງໃສ່ຕົວສະບັບປັບປຸງຫັ້ນເນາະ. ສະບັບເລກທີ 14 ສພສ ເຮົາຮູ້ແລ້ວວ່າອັນນີ້ມັນສະພາແຫ່ງຊາດ ໝາຍຄວາມວ່າກົດໝາຍສະບັບນີ້ແມ່ນຫຍັງ? ອອກໂດຍສະພາແຫ່ງຊາດເນາະ. ຕໍ່ໄປ ບ່ອນອີງທີສອງແມ່ນອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງກະຊວງກະສິກຳ ແລະ ປ່າໄມ້ເນາະ. ອັນນີ້ແມ່ນຫຍັງ? ນຍ ໝາຍຄວາມວ່າອອກໂດຍທ່ານນາຍົກລັດຖະມົນຕີເນາະ. ເອກະສານເປັນດຳລັດ ໝາຍຄວາມວ່າເປັນຄຳສັ່ງຫັ້ນແຫຼະເນາະ ຈິງກໍໄດ້. ໂອເຄ ອັນທີສາມແມ່ນຫຍັງ? ໃບຄຳຮ້ອງຂອງບໍລິສັດແຈັກບຣາວການທະເລຈຳກັດຜູ້ດຽວ ໝາຍຄວາມວ່າອາຈານມີໃບຄຳຮ້ອງນີ້ສະເໜີໄປກ່ອນແລ້ວເນາະ ສະເໜີໄປກ່ອນແລ້ວ. ຕໍ່ມາແມ່ນຫຍັງ? ອີງຕາມໜັງສືສະເໜີຂອງກົມແຜນການ ແລະ ການຮ່ວມມື ສະບັບເລກທີ ໝາຍຄວາມວ່າຫຼັງຈາກອາຈານໄດ້ສົ່ງຄຳຮ້ອງສະບັບນີ້ຂຶ້ນໄປປຶບເນາະ ແລ້ວ ອັນນ່າ ໄປຮອດຢູ່ກົມແຜນການ ແລະ ການຮ່ວມມື ແລ້ວເຂົາເຈົ້າຊິສະເໜີຕໍ່ຕື່ມເນາະ ສະເໜີຂຶ້ນໄປ. ໝາຍຄວາມວ່ານີ້ຄືບ່ອນອີງເນາະ ເອກະສານທາງການ ຄືອາຈານເຄີຍເວົ້າໃຫ້ຟັງວ່າ ຕ້ອງມີບ່ອນອີງຢ່າງໜ້ອຍສອງບ່ອນອີງຂຶ້ນໄປ ອັນນີ້ມີສີ່ບ່ອນອີງ. ໂອເຄ ອັນນີ້ຮູບແມ່ນຫຍັງ? ໝາຍຄວາມວ່ານີ້ແມ່ນຮູບຂອງເຈົ້າຂອງກິດຈະການ. ຕົວຢ່າງວ່າ ສົມມຸດແມ່ນອາຈານເຮັດຊະ ຕ້ອງມີຮູບຂອງອາຈານໃນພີ້ເນາະ. ພວກນ້ອງສັງເກດເບິ່ງເດີ ເອກະສານແຕ່ລະສະບັບນະ ບ່ອນຕິດຮູບຕ່າງກັນເນາະ ບາງບ່ອນແມ່ນຢູ່ເທິງພີ້ ບາງບ່ອນຢູ່ລຸ່ມພີ້. ຄືໃບແຕ່ງງານແມ່ນຫຍັງ? ມັນຈະຢູ່ລະຫວ່າງກາງຊີ້ນະເນາະ. ພວກນ້ອງລອງເບິ່ງ ແຕ່ລະເອກະສານມັນຕ່າງກັນ ບ່ອນຕິດຮູບມັນເນາະ. ອັນນີ້ແມ່ນຫຍັງ? ກະຊວງກະສິກຳ ແລະ ປ່າໄມ້ ອອກໃບອະນຸຍາດດຳເນີນກິດຈະການ ອັນນ່າ ກະສິກຳ ແລະ ປ່າໄມ້ໃຫ້ແກ່ໃຜເດ້? ມາຄືເກົ່າເນາະ ຊື່ບໍລິສັດ. ຕໍ່ມາຜູ້ລົງທຶນແມ່ນຜູ້ໃດກໍຂຽນໃສ່ ຕັ້ງຢູ່ບ້ານໃດເນາະ. ຮູບແບບການລົງທຶນເດ້ ລົງທຶນຜູ້ດຽວບໍ ຫຼືວ່າຈະມີທຶນທາງຈາກຕ່າງປະເທດມາບໍ? ກໍຂຽນໃສ່ເນາະ. ບັດນີ້ຫຼັກໆມັນຊິເຮັດຫຍັງ? ນຳເຂົ້າອາຫານທະເລເນາະ ເພື່ອຈຳໜ່າຍຢູ່ພາຍໃນ. ໝາຍຄວາມວ່າອາຈານນຳເຂົ້າຈາກຈີນກໍດີ ຈາກຫວຽດກໍດີ ຈາກໄທກໍດີ ຕ້ອງມີອັນນີ້ເນາະ. ບັດນີ້ໝາຍເຫດເນາະ ສິ່ງທີ່ຄວນເອົາໃຈໃສ່ ການນຳເຂົ້າທຸກຄັ້ງ ບໍລິສັດຕ້ອງປະຕິບັດຕາມຂັ້ນຕອນລະບຽບກົດໝາຍທີ່ກ່ຽວຂ້ອງຢ່າງເຂັ້ມງວດເນາະ. ມັນຈະມີວ່າ ອາຫານເຮົານຳເຂົ້າມັນຕ້ອງເຮັດຫຍັງກ່ອນ ໄປຜ່ານໃສແດ່ ມັນມີຕາມກົດໝາຍ ເຮົາຕ້ອງປະຕິບັດຕາມນັ້ນເນາະ. ແລ້ວກໍທຶນຈົດທະບຽນເດ້ ອາຈານໃສ່ 1 ຕື້ກີບນະ. ແລ້ວກໍອັນນີ້ແມ່ນເລກທີ່ຂອງທະບຽນວິສາຫະກິດ ກໍຊິປະມານນີ້ນະ. ແລ້ວຕົວດ້ານລຸ່ມນີ້ ສາມຂີດຫຍັງ ອັນນີ້ແມ່ນຄຳແນະນຳເພີ່ມເຕີມເນາະ. ຕົວຢ່າງວ່າບໍລິສັດນີ້ຕ້ອງດຳເນີນກິດຈະການຕາມຂະແໜງການທີ່ໄດ້ອະນຸຍາດ ຕາມທີ່ໄດ້ສະເໜີ ອັນນ່າ ໂຄງການນະ ບົດສະເໜີໂຄງການ. ໝາຍຄວາມວ່າເຮົາສະເໜີວ່າຢາກ ອັນນ່າ ຂາຍອາຫານທະເລ ກໍຕ້ອງຂາຍອາຫານທະເລ ບໍ່ໃຫ້ມາຂາຍເລື່ອງ ອັນ ອຸປະກອນ ເລື່ອງອາໄຫຼ່ຕ່າງໆ ມັນຜິດເນາະ ຜິດຕາມທີ່ເຮົາສະເໜີໄປຫັ້ນ. ໂອເຄ ອັນທີສອງແມ່ນຫຍັງ? ຫ້າມເອົາໃບອະນຸຍາດສະບັບນີ້ໄປໃຫ້ຄົນອື່ນໃຊ້ເນາະ ໝາຍຄວາມວ່າເຮົາຕ້ອງໃຊ້ຜູ້ດຽວ ອອກຊື່ເຮົາ ແລ້ວເຮົາໃຊ້ຜູ້ດຽວເນາະ ບໍ່ໃຫ້ຄືເປັນພວກ ອັນນ່າ ທີ່ອາຈານຮູ້ມາຫັ້ນນະ ໃບອະນຸຍາດເປີດຄລີນິກ ບາງຄລີນິກ ແມ່ນເຂົາເຈົ້າໄປຊື້ເອົາຂອງຄົນອື່ນມາ ເພື່ອຈະໄດ້ເປີດເດ້ ເພາະແພດຫັ້ນຈົບໃໝ່ນີ້ ມັນບໍ່ມີສິດເປີດໄດ້ເທື່ອເນາະ ທີ່ອາຈານຮູ້ມາ ອາຈານກໍບໍ່ແນ່ໃຈ ອາດຈະມີຄວາມຈິງໄດ້ ບໍ່ມີຄວາມຈິງໄດ້ ກໍບໍ່ແນ່ໃຈ ແຕ່ວ່າອາຈານເຄີຍໄດ້ຍິນວ່າເຂົາເຈົ້າໄປຊື້ໃບອະນຸຍາດຂອງຄົນອື່ນ ແລ້ວເອົາມາເຮັດ 有是吧？很多，对， 多， 这是不能的เนาะ 按规定的话不应该有，也就是犯法的，这也是 违法的， 也是 OK 违法的 犯法的. ອັນນີ້ຄືເນື້ອຫາຂອງເອກະສານສະບັບນີ້ເນາະ. ພີ່ນ້ອງ ການສົ່ງເສີມນີ້ເຮົາຊິວ່າແນວໃດ? ສົ່ງເສີມ 支持 ການສົ່ງເສີມ ພີ່ນ້ອງເຄີຍໄດ້ຍິນອັນຄຳນີ້ບໍ່? 我支持你。 对 ຂ້ອຍສະໜັບສະໜູນເຈົ້າ. 支持 ສະໜັບສະໜູນ ແຕ່ 支持 ຫັ້ນມັນທົ່ວໄປໂພດ ມັນຈະມີຄຳໜຶ່ງຕື່ມທີ່ມາເປັນທາງການກວ່ານີ້ ໃຊ້ຄຳໃດ? 不知道。 推什么？ 推荐。 推动。 推动。或者促使 促使ກໍໄດ້ ເຮັດໃຫ້ເກີດ ສົ່ງເສີມໃຫ້ເກີດກໍມີເນາະ. ການລົງທຶນເດ້? 促使 ການລົງທຶນເດ້? 投资 投资 投资ນີ້ເປັນໄດ້ທັງ名词 ເປັນໄດ້ທັງ动词ເນາະ. ບັດນີ້ສະບັບປັບປຸງເດ້? 老师不是说了吗？更什么？ 更新版 更新 更新版 ຍັງມີຄຳໜຶ່ງ ຍັງມີຄຳໜຶ່ງ ປັບປຸງ. ເມື່ອກີ້ແມ່ນດັດແກ້ ປັບປຸງ ບໍ່ຮູ້ວ່າອັນນ່າ ຄວາມໝາຍຂອງພາສາລາວນີ້ ມັນຊິມີຄວາມໃກ້ຄຽງກັນສ່ຳໃດເນາະ ລະຫວ່າງປັບປຸງກັບແກ້ ກັບແກ້ໄຂ. ອັນດຽວກັນ 不一样 其实不一样。 改善。 这里有，怎么不一样？这里有，这里面都会有 修改版。 修改版，OK，修改版，定修版。 定修版，关于书的话，定修版。 定修版，对。ໂອເຄ ຕໍ່ໄປ ໂອເຄ ພໍ່ນ້ອງມີຄຳໜຶ່ງ ກະຊວງກະສິກຳ ແລະ ປ່າໄມ້ 中文怎么说？ ກະສິກຳ是农业，农业和什么什么业。 ປ່າໄມ້ 林。 ໂອເຄ 林 ໂອເຄ ປ່າໄມ້是林 森林。 农 农业 林业 农业和林业。 ໂອເຄ ໂອເຄ 农业ແມ່ນກະສິກຳເນາະ. ບັດນີ້ນີ້ ອັນປ່າໄມ້ແມ່ນອັນນ່າ 森林ເນາະ. 森林 ແຕ່ວ່າມັນ ອັນນີ້ 森林业。好，他们有 农林业吗，老师？ 对，农林业，对，农林业。 农林业 农林业ເນາະ. ເອົາ ໂອເຄ ກະສິກຳປ່າໄມ້. ກົມແຜນການ ແລະ ການຮ່ວມມື 怎么说？ ແຜນການ是计划。 计划，对。ຮ່ວມມືນະ？ 合作。 合作。 合作，OK。所以说，计划与什么？ 计划与合作。 司。 司。 ກົມເດ້ ແມ່ນບໍ່? ຢ່າລືມຄຳວ່າກົມເດ້ພີ່ນ້ອງ ຢ່າລືມກົມເນາະ. ໂອເຄ ເດ້ພີ່ນ້ອງ ສັງເກດເບິ່ງຕົວຫຍໍ້ ກຜລ ຫຍໍ້ມາຈາກກົມແຜນການ ແລະ ການຮ່ວມມືເນາະ. ບາດນີ້ ນຍ ຫຍໍ້ມາຈາກນາຍົກ, ສພສ ຫຍໍ້ມາຈາກແຫ່ງຊາດເນາະ. 好，我们再往下看。ໂອເຄ ພໍ່ນ້ອງ ອາຫານທະເລ 怎么说？ ອາຫານທະເລ 海鲜。 海鲜。 海鲜，对，海鲜。 我爱吃海鲜。 我也是，老师也喜欢吃海鲜。海鲜啊，之前老师在哈尔滨留学的时候，老师有一个美国朋友，我们一起去吃饭，他想吃海鲜炒饭，但是他不会说这个海鲜，海鲜怎么说？他就说啊，海动物炒饭。海动物炒饭。然后他跟那个老板讲了很久，然后老板也听不懂，那个美国朋友他也不知道怎么说。然后他们大概聊了几分钟吧，然后老师过去就问他们，需要什么呢？然后他就跟我说，哦，海的动物，海动物炒饭。OK，老师立马就能听懂他的意思，然后跟老板说他要一份海鲜炒饭。 海鲜炒饭。 然后老板也笑了。ໂອເຄ 好，海鲜ແມ່ນທະເລ ອາຫານທະເລເນາະ. ບາດນີ້ເບິ່ງຕົວໃດ ໂອເຄ ເອົາ ພີ່ນ້ອງ ຄຳວ່າຢ່າງເຂັ້ມງວດເດ້? 严格。 严格 ເອົາ 严格 严肃。 严格。 严肃 对. ມາເບິ່ງຄຳວ່າຂະແໜງການບັດນີ້ ຂະແໜງການ ຂະແໜງການ 不知道欸，没翻译过这个。 ໂອເຄ ຂະແໜງການ ຕ້ອງດຳເນີນກິດຈະການຕາມຂະແໜງການ ຂະແໜງການ ເຮົາຈະສາມາດໃຊ້ 业务 ອໍ 业务 业务 ເນາະ.对。 他那个กิจการ也一样吗？ 一样，一样。 哦。 所以说有时候不一定是要，这里看见การ就不能说是业务，或者那里กิจการ就不能说业务，要看ເນາະ 要看 ແປໃນບໍລິບົດໃດຫັ້ນນະ ຕ້ອງເບິ່ງຄືນຕົວນີ້ຕື່ມ. ເອົາ ບັດນີ້ພວກນ້ອງເບິ່ງໂຄງການເຮົາວ່າໃດ ມື້ນັ້ນອາຈານເຄີຍເວົ້າໄປແລ້ວ. ໂຄງການ ໂຄງການ 项目 ໂຄງການ 项目 ໂອເຄ ບົດສະເໜີໂຄງການນີ້ ບົດສະເໜີ 项目申请书 项目申请书 ໂອເຄ ບົດສະເໜີ 有可能不对。 也可能对哦，也可能对。因为我们一起看一下，老师记不清老师用了什么词。ໂອເຄ ຢູ່ນີ້ມີຄຳວ່າສອດຄ່ອງ ສອດຄ່ອງ ຄ່ອງ 符合 对，符合，符合。ໂອເຄ ຄິດຫາຄຳວ່າສອດຄ່ອງ ມີຄຳນີ້ ອາຈານຢາກຖາມພວກນ້ອງເບິ່ງ ຄຳວ່າອັນນ່າ ຫຍັງເກາະ ກ່ຽວກັບ 突然忘了 ກ່ຽວກັບ ເໝາະສົມ ສອດຄ່ອງ ເໝາະສົມ ເໝາະສົມກັບຄຳວ່າອັນນ່າ ເໝາະສົມ ພວກນ້ອງຊິໃຊ້ຄຳໃດ? 中文吗？ 对。 适合、合理。 适合，适合和合适。 合适。 合理。 合理 ແມ່ນຫຍັງ? ມີເຫດຜົນພຽງພໍເນາະ ສົມກັບເຫດຜົນ 合理. ຕົວຢ່າງວ່າ ຂ້ອຍເຮັດວຽກ 2 ຊົ່ວໂມງ ຂ້ອຍຄວນໄດ້ເງິນອັນນ່າ 2 ຊົ່ວໂມງຄືກັນ 这是叫合理ເນາະ 合理. ແຕ່ວ່າອັນນ່າ ຄຳວ່າເໝາະສົມກັບ ຄຳວ່າ ຕົວຢ່າງວ່າ ອັນນີ້ມັນລຽກ 不合 不合适 不合适 ຫຼືວ່າ 不适合 ຫັ້ນນະ 不合适 ບໍ່ເໝາະສົມກັນ 合适 不合适 不适合 ບໍ່ 这个衣服不适合我。 你看，我是穿这个衣服很合适。 พอดี 这个พอดี 但是不一定适合你。 对 ບໍ່ເໝາະເນາະ ບໍ່ເໝາະ ເຈົ້າກັບລາວບໍ່ເໝາະກັນ ໝາຍຄວາມວ່າພວກເຈົ້າສອງຄົນບໍ່ສົມກັນ ຊີ້ນະ ຜູ້ໜຶ່ງຂາວ ຜູ້ໜຶ່ງດຳ ໂອ້ ມັນຄົນລະຟາກແທ້ ອັນນີ້ແມ່ນເຮົາວ່າບໍ່ເໝາະສົມກັນເນາະ ອັນນີ້ແມ່ນພໍດີ ອັນນີ້ແມ່ນເໝາະສົມຫັ້ນນະ ໂອເຄ ອັນນີ້ແມ່ນສັບເພີ່ມເຕີມເນາະ ອາຈານຖາມ ພໍດີຄິດອອກແລ້ວກໍຖາມພວກນ້ອງຊື່ໆ ໂອເຄ ດຽວພວກນ້ອງຢູ່ນີ້ລອງແປຄຳວ່າຂໍ້ຄວາມເບິ່ງ ພວກນ້ອງ ຂໍ້ຄວາມນີ້ພວກນ້ອງຊິແປໄດ້ເດ 信息 信息 那我给你发了信息，这么说可以吗？ 可以啊。 OK，那短信是怎么翻译呢？ 什么？ 就短信。 短信。 短信也是ข้อความ吗？ข้อความสั้น ຂໍ້ຄວາມສັ້ນ 对 ຂໍ້ຄວາມສັ້ນ 短信 อ๋อ 对。 短信 ໂອເຄ ຜູ້ລະເມີດເດ ຜູ້ລະເມີດເດ ຊິວ່າຈັ່ງໃດ? 违法。 犯法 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 ແມ່ນລະເມີດ ແຕ່ໃນອາຈານວ່າຜູ້ລະເມີດ ຜູ້ລະເມີດ 人呢？家人。 者 家 对，用者。 者 对对对，者啊，违法者。 对。 犯法者。 OK，或者用人员也可以ເນາະ ໂອເຄ ອັນນີ້ແມ່ນອັນສະບັບພາສາລາວເນາະ 我们看一下ສະບັບພາສາຈີນວ່າໃດ ເບິ່ງຄຳສັບກ່ອນ ອາຈານແຍກມາໃຫ້ຈັ່ງຊີ້ນະ 看一下 ອັນນີ້ແມ່ນຄືວ່າ ໂອເຄ ເດ້ພໍ່ນ້ອງ ຕົວຫຍໍ້ ກປ ຫັ້ນນະ ມາຈາກກະຊວງກະສິກຳ ແລະ ປ່າໄມ້ 農林部 農林部 ສ່ວນຕົວຫຍໍ້ວ່າ ສຜສ ມາ 以前就是 ກປ 吗？好像以前是 ກສ ກະຊວງກະສິກຳ ແລະ ປ່າໄມ້ ກ 是吗？ ກສປ 吗？ 对对，好像是。 ກະຊວງກະສິກຳ ແລະ ປ່າໄມ້ນີ້ ເບິ່ງຕົວນີ້ ເພາະວ່າຢູ່ໃນຈາເຫັນຕົວນີ້ 等一下啊，这里老师看 ทับ ກປ อ๋อ เลขที่ทับ ກປ ແມ່ນ ເນາະ ທີ່ນີ້ ກປ ເນາະ ກະຊວງກະສິກຳ ແລະ ປ່າໄມ້. ອັນນີ້ແມ່ນອາຈານຄັດມາຈາກຕົວເອກະສານຈິງເດີ ເຂົາຂຽນແບບນີ້ ຫຼືບາງເທື່ອເຂົາອາດຈະຂ້າມກໍເປັນໄດ້ ຄືນ້ອງວ່າ ມັນຕ້ອງມີ ຊ ບໍ ອາຈານບໍ່ແນ່ໃຈເນາະ ແຕ່ເອກະສານຈິງຫັ້ນມັນເປັນແບບນີ້ ອາຈານຄັດມານະ ເນາະ. ໂອເຄ ກັບຂຶ້ນມາບາດນີ້ນະ ນຍ ເນາະ ນາຍົກລັດຖະມົນຕີ ກພ ກົມແຜນການ ອັນນັ້ນ ພວກນ້ອງ ກ່ອນມາຮຽນເອກະສານນີ້ ພວກນ້ອງຮູ້ບໍ່ວ່າ ບ່ອນເລກທີ ແລ້ວກໍທັບຕົວຫຍໍ້ນີ້ ມັນຫຍໍ້ມາຈາກໃສ ພວກນ້ອງຮູ້ບໍ່? ຫຍໍ້ມາຈາກອົງການນັ້ນໆ. ບໍ່ ກ່ອນໜ້າຊິມາຮຽນນຳອາຈານນີ້ນະ ເຄີຍຮູ້ມາກ່ອນບໍ່ວ່າມັນຫຍໍ້ມາຈາກໃສ ມັນໄດ້ມາຈາກໃສຫັ້ນນະ? ຮູ້ບາງພາກສ່ວນ ພາກສ່ວນກະ ແມ່ນ ແປບໍ່ອອກ. ແປບໍ່ອອກເນາະ. ແມ່ນ ບາງໂຕກໍບໍ່ຮູ້ ກໍໄດ້ຖາມຄົນອື່ນຄືກັນ ເອົ້າ ໂຕນີ້ແມ່ນໂຕຫຍໍ້ຫຍັງວະ? ເດ້ ພວກນ້ອງຢາກຮູ້ວ່າຫຍໍ້ມາຈາກໃສ ອັນຫຼັກໆມັນ ພວກນ້ອງເບິ່ງໂຕນີ້ ຢູ່ຟາກນີ້ຫັ້ນກ່ອນ. ໂດຍ. ເບື້ອງອັນນ່າ ເບື້ອງອັນນ່າ ຊ້າຍມືສຸດ ເວລາອາຈານເບິ່ງຕອນນີ້ ເບິ່ງຢູ່ໜ້າຈໍນີ້ເນາະ ຊ້າຍມືສຸດເທິງນີ້ນະ ອັນນີ້ເຮົາຮູ້ແລ້ວວ່າ ໂອ້ ເອກະສານນີ້ມັນອອກມາຈາກນີ້ເນາະ. ແລ້ວສົມມຸດວ່າໂຕນີ້ ສຜສ ອັນນີ້ມັນກໍຍັງວ່າງ່າຍເດ້ ບາງອັນເຮົາຊິເດົາບໍ່ໄດ້ເນາະ. ກໍຕ້ອງຊື່ເອົາວ່າ ຄັນຖ້າວ່າເປັນເລື່ອງກົດໝາຍຫຍັງນະ ມັນບໍ່ແມ່ນກະຊວງໃດໜຶ່ງເປັນຄົນອອກ ມັນຕ້ອງແມ່ນສະພາແຫ່ງຊາດເທົ່ານັ້ນທີ່ສາມາດອອກກົດລະບຽບຫຍັງຕ່າງໆໄດ້ຫັ້ນນະ ເນາະ. ແລ້ວພວກນ້ອງຄິດເອົາ ພວກນ້ອງເບິ່ງຕົວທີສອງ ຖ້າວ່າເປັນດຳລັດຫັ້ນນະ ຕ້ອງແມ່ນລັດຖະມົນຕີ ຕ້ອງແມ່ນນາຍົກລັດຖະມົນຕີເທົ່ານັ້ນທີ່ອອກໄດ້ນະ ເນາະ ຫຼືວ່າລັດຖະມົນຕີຂອງກະຊວງໃດໜຶ່ງເນາະ. ໃຫ້ພວກນ້ອງເບິ່ງງ່າຍໆຊິເອົາ. ໂອເຄ ກັບຄືນມາບ່ອນເກົ່າບາດນີ້ນະ ກພຫ ແມ່ນມາຈາກຄຳວ່າກົມແຜນການ ແລະ ການຮ່ວມມື 计划与合作司 ນະ ຕົວນີ້. ເອົາ ບາດນີ້ຄຳວ່າອັນນ່າ ສົ່ງເສີມ ເມື່ອກີ້ອາຈານວ່າ 促进 ເນາະ 促使 ຫຼືວ່າ 推进 ກໍໄດ້ ພວກນ້ອງ 推进 ກໍໄດ້ 推进 推进 促进 ເນາະ. ໃຫ້ຢ່າງຊີ້ 促进 ເອົາ 促进 ຕົວນີ້ແປວ່າຫຍັງ? ສົ່ງເສີມເນາະ ສົ່ງເສີມໃຫ້ໄປໃນທາງທີ່ດີ ທາງໜ້າເນາະ 促进. ໂອເຄ ພວກນ້ອງ ການທະເລເນາະ ການທະເລ ຫຼືວ່າເລື່ອງທະເລ ເຮົາຕ້ອງໃຊ້ຄຳວ່າ 海洋 海洋 ເນາະ 海洋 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 ມະຫາສະໝຸດ 海洋 ແມ່ນແຫຼະ 海洋 ນີ້ແມ່ນມະຫາສະໝຸດເນາະ 海 ລະແມ່ນອັນນ່າ ທະເລ 大海 ຫັ້ນເນາະ ແຕ່ວ່າເຮົາວ່າ ຄຳວ່າການທະເລຫັ້ນນະ ມັນລວມໝົດເນາະ ເຮົາໃຊ້ວ່າ 海洋. ອາຫານທະເລ 海鲜动 不是海鲜动物 海鲜 ໂອເຄ 海鲜 ແລ້ວກໍແລ້ວເນາະ ເຮົາ 海鲜 ໂອເຄ ຈຳໜ່າຍ ບາດນີ້ 销售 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 ເອົາຊັ້ນແຫຼະ ຄັນວ່າສົ່ງເສີມການຈຳໜ່າຍ ສົ່ງເສີມການຂາຍໄດ້ ຊິວ່າໃດ? 促进 促进销售 ໂອເຄ ພວກນ້ອງຫຍໍ້ມາ 促销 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 ແມ່ນສົ່ງເສີມ ສົ່ງເສີມການຂາຍ ແລະ ສົ່ງເສີມການຈຳໜ່າຍ. ດຽວອາຈານຊິຂຽນໃຫ້ ເຂົ້າບໍ່ນີ້ ດຽວອາຈານຂຽນໃຫ້ຊະ ຊິລືມ 促销 促销 ໂອເຄ ອັນນີ້ແມ່ນສົ່ງເສີມການຂາຍເນາະ ສົ່ງເສີມການຂາຍ ສົ່ງເສີມການຈຳໜ່າຍ ສົ່ງເສີມການຂາຍ ຫຼືວ່າຈຳໜ່າຍ 促销 推动促销 对 可以吧？ 推动促销 可以啊，但是因为你们也知道的，中文里面它会有很多词是合起来念的。所以说，OK，促销 ສົ່ງເສີມ 等一下 ພິນຢິນ ອັນບາງບົດຫັ້ນອາຈານບໍ່ທັນໄດ້ເອົາພິນຢິນໃສ່ເນາະ ບາງບົດອາຈານທັນ ຫຼືວ່າເນື້ອທີ່ມັນວ່າງຫັ້ນນະ ອາຈານຈະພະຍາຍາມພິນຢິນໃສ່ໃຫ້ ເພື່ອເອົາມານຳນ້ອງ. ຖ້າວ່າຢາກເວົ້າວ່າ ການຕະຫຼາດຂອງເຂົາເຈົ້າດີຫຼາຍ ການຕະຫຼາດ ອັນ ເຮົາຊິວ່າໃດ? ການຕະຫຼາດຂອງເຂົາດີຫຼາຍ ແບບນີ້ນະ. 他们的什么？ 他们的销售很好。 市场 销售 ແມ່ນຫຍັງ? ເຂົາວ່າ ໂອ້ ການຂາຍຂອງເຂົາເຈົ້າດີຫຼາຍຫັ້ນນະ. ເນາະ ການຂາຍຂອງເຂົາເຈົ້າດີຫຼາຍ ແຕ່ເຮົາດຽວນີ້ແມ່ນວ່າການຕະຫຼາດຂອງເຂົາເຈົ້າດີຫຼາຍແມ່ນບໍ່? 他们的什么？ 市场销售吗？ 他们的市场促销。 促销。 对 ຫຼືວ່າເວົ້າງ່າຍໆວ່າ 他们的广告做得很好 ກໍໄດ້. 他们广告 ການໂຄສະນາ. 广告。 对。 广告 ການໂຄສະນາ ການຕະຫຼາດ. ອໍ 广告ໝາຍຄວາມວ່າ ອັນນີ້ກໍ 他们的广告做得很好 ເນາະ 他们卖得很好ກໍໄດ້ ໃຊ້ຄຳວ່າ 卖 ກັນເລີຍກໍໄດ້ເນາະ ຫຼືວ່າ 他们的那个市场促销政策做得很好。 政策。 政策. ເພາະວ່າກ່ອນຈະເຮັດການຕະຫຼາດ ເຂົາເຈົ້າໄດ້ມີການວາງແຜນແມ່ນບໍ່? ຈະໄລຟ໌ສົດຕອນໃດ? ຈະແຈກຕອນໃດ? ຈະລົດລາຄາຕອນໃດ? ຫຼືຈະໃຫ້ໜ້າທີ່ທອງຕອນໃດ? ເຂົາເຈົ້າມີການຈັດວາງລະອຽດແລ້ວ ເພາະຈະມາເຮັດການຕະຫຼາດໄດ້ນະເນາະ. ເຮົາໃຊ້ຄຳເມື່ອກີ້ທີ່ອາຈານເວົ້າຫັ້ນເນາະ 促销政策做得很好 ຫຼືວ່າ 他们那个促销 那个 他们促销工作做得很好ກໍໄດ້ເນາະ. ມັນຫຼາຍອັນ ພີ່ນ້ອງຈະເວົ້າຄວາມໝາຍດຽວ ມັນຫຼາຍອັນເນາະ. ໂອເຄ ກັບຄືນໄປເບິ່ງຕົວເຄື່ອງອີກຕື່ມບາດນີ້. ໂອເຄ ມັນຮອດໃສລະເມື່ອກີ້? ໂອເຄ ທີ່ຈຳໜ່າຍເນາະ. ບາດນີ້ປະຕິບັດຕາມຫັ້ນນະ 遵守ເນາະ 遵守ແມ່ນຫຍັງ? ປະຕິບັດຕາມກົດໝາຍບ້ານເມືອງ. 规定。 遵守。比如说我们在中国留学的时候，我们要遵守中国的法律。 法律。 啊，不只是在那个去中国，不管去什么国家，我们要遵守当地的那个 法律。 法律。同样，如果你们在老挝，你们有中国朋友，什么地方他们做的不对的时候，或者不遵守老挝法律的时候，也可以提醒他们一下。 好。 一下 ໂອເຄ. ຕົວຢ່າງວ່າກົດໝາຍລາວນະ ເວລາໄປພົວພັນວຽກທາງລັດຖະການນີ້ນະ ບໍ່ຄວນໃສ່ສົ້ງຂາສັ້ນ ເກີບແຕະ ສົ້ງຢີນ ຫຼືວ່າເສື້ອຍືດທົ່ວໄປເນາະ. ມີຈີນຫຼາຍຄົນບໍ່ຮູ້ ສະນັ້ນໃຜມີໝູ່ຈີນກໍບອກເຂົາເຈົ້າແດ່ວ່າ 这是对老挝人来说是 就是不对的，我们要遵守老挝的法律ນະ. ໂອເຄ ຂັ້ນຕອນ 程序。 程序。 程序 ຫຼືວ່າມີຄຳໜຶ່ງ 步骤 ກໍແມ່ນຂັ້ນຕອນຄືກັນເນາະ 步骤。 步骤。 ສະນັ້ນພີ່ນ້ອງ ເວລາພີ່ນ້ອງແປຫັ້ນນະ ເຫັນບໍ່ ຄຳທີ່ມີຄວາມໝາຍດຽວກັນມີຫຼາຍຄຳ ແຕ່ວ່າເຮົາຕ້ອງເບິ່ງວ່າເຮົາຊິໃຊ້ຄຳໃດມັນເໝາະສົມ ເພາະມັນມີຫຼາຍບໍລິບົດ ແຕ່ລະບົດມັນຈະໃຊ້ຄຳທີ່ແຕກຕ່າງກັນເນາະ. ທີ່ນີ້ມັນໄດ້ມາຈາກໃສພີ່ນ້ອງ? ໄດ້ຈາກການສະສົມປະສົບການ ດ້ວຍການອ່ານ ດ້ວຍການແປຕົວຈິງ ມັນໝັ້ນເນາະ ມັນໝັ້ນຫຼາຍ 一步一步ຫຼາຍເນາະ. ຕໍ່ໄປ ບັດນີ້ຄຳວ່າລະບຽບ ທີ່ເຮົາຮູ້ຜ່ານມາແມ່ນຫຍັງ? 规定。 规定 ແມ່ນບໍ່ ທີ່ວ່າຮູ້ຜ່ານມາເນາະ 规定. ສັບທາງການເຮົາໃຊ້ 规章。 规章。 ມັນຈະມີ 规章、规格，然后还有什么？ 规格，对，规格。 还有什么呢？规定ເນາະ 规定。 ຫຼືວ່າ 规则。 规则 ເນາະ ຄັນວ່າຊິແຍກແທ້ໆນະພີ່ນ້ອງ 规则ແມ່ນຫຍັງ? 规则ແມ່ນກະຕິກາ ຕົວຢ່າງວ່າລະບຽບໃນການເຕະບານ ຫຼືວ່າໃນການຕີບານ ມັນມີ 规则ຂອງມັນເນາະ ຊີ້ນະ. ເອົາ 项目 ຂໍຂ້າມໄປ 符合 ເມື່ອກີ້ເຮົາເວົ້າໄປແລ້ວເນາະ ສອດຄ່ອງ ຜູ້ລະເມີດເດ້ພີ່ນ້ອງ 违法 违法者 ຫຍໍ້ວ່າ 违者 违者 ຜູ້ທີ່ລະເມີດຈະຕ້ອງໄດ້ຮັບໂທດ ຫຼືວ່າຖືກປັບໃໝຕ່າງໆເນາະ. ຮັບໂທດ ພາສາຈີນວ່າ 受处罚 ຫຼືວ່າ 受惩罚ກໍໄດ້ເນາະ. 处罚。 ຄຳວ່າຫ້າມ 禁止 ນອກຈາກ 禁止 ຍັງມີຄຳໃດຕື່ມ ຫ້າມຫັ້ນນະ? ເວົ້າພາສາ 口语ກໍໄດ້. 不能。 禁忌，不可以，不允许。 不可以，不允许。还有吗？别。 别。 是吧？别，别喝，别抽烟。ເນາະ. ແຕ່ອັນນີ້ມັນແນ່ນອນ ມັນຈະເປັນ 口语化 ເນາະ. ຖ້າວ່າອັນນ່າ ທາງການກໍວ່າຫຍັງ 严禁 ຫຼືວ່າມີຄຳໜຶ່ງ ພີ່ນ້ອງ ມີຄຳໜຶ່ງ 禁止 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 ພີ່ນ້ອງສັງເກດເບິ່ງ 禁止抽菸 ເວລາ 对，你们去机场或者去火车站的时候，他们门上会写着 ເນາະ 禁止抽菸，禁止拍照 ຊີ້ນະ. 好的，这是从上面写出来的一些单词，然后后面的话，我再给你们补充几个。OK ອັນນີ້ອາດຈະຍາວໄປເດີ ອັນນີ້ອາຈານຄຳສັບເພີ່ມເຕີມອາດຈະຫຼາຍກວ່າໂຕເທິງຫັ້ນ ແຕ່ວ່າຈະໃຫ້ພີ່ນ້ອງໄດ້ຮູ້ນຳເນາະ ລອງສຶກສາໄປນຳກັນເບິ່ງ. OK 先看一下 第一个 ຕະຫຼາດອາຫານທະເລ 海鲜市场 海鲜市场 ຂາຍສົ່ງເດ້ພີ່ນ້ອງ ຜ່ານມາພີ່ນ້ອງເຄີຍຮູ້ບໍ່? 批发 批发 知道 一件也批发 ຕະຫຼາດຂາຍສົ່ງ 怎么说？ 批发市场 市场 对，批发市场 ເນາະ ຫຼືວ່າ 批发地 ກໍໄດ້ເນາະ ບ່ອນຂາຍສົ່ງຊີ້ນະ. ຂາຍຍ່ອຍມາ 零售 ເນາະ 零售 零售 OK 我们家不零售 不零售啊，OK 只能那个批发是吧？ 对 看一下 ຊາວປະມົງ ຊາວປະມົງ ຢູ່ລາວກໍມີບໍ່? 老挝也有吗？渔民 渔民 没有，只有农民 ລາວ ປະມົງ 有吗？ ຊາວປະມົງເນາະ ສ່ວນຫຼາຍມັນເຂົາຈະເອີ້ນຢູ່ໃນປະເພດພວກທີ່ອັນຫຍັງເນາະ ພວກທີ່ມີນ້ຳຫຼາຍໆ ມັນຈະທະເລບໍ່ ຫຼືວ່າເຂົາໄຮ່ບໍ່ ຕ່າງໆ. ຢູ່ລາວມັນກໍປະຊາຊົນຫາປາກິນທົ່ວໄປທຳມະດາເນາະ ຊີ້ນະ ກໍເຂົາເຈົ້າ ອີຫຍັງກໍຊ່າງໃຫ້ຮູ້ວ່າ 渔民 ແມ່ນຊາວປະມົງເນາະ. OK 农产品 农产品 比如说现在老挝 对，农产品越来越多了，比如说 ອັນນ່າ ປະເພດອັນນ່າ ໄຂ່ແຜ່ນເນາະ ໜໍ່ສົ້ມບໍ ໜໍ່ແຫ້ງບໍ ຕ່າງໆເນາະ ອັນນີ້ເອີ້ນວ່າ 农产品 ໝົດ. ມາ ຄຳນີ້ພີ່ນ້ອງອາດຈະບໍ່ເຄີຍຮູ້ມາ ອາຈານວ່າຊິຖາມກ່ອນ ແຕ່ວ່າອາຈານພໍດີບໍ່ໄດ້ເປີດໃຫ້ເບິ່ງແລ້ວ ເຄື່ອງປ່າຂອງດົງຫັ້ນນະ. 不是野生吗？ 山货 OK 山货 这是野生的 ກໍໄດ້ພີ່ນ້ອງ ອັນນີ້ມັນ 野生 ແມ່ນຫຍັງ ເອົາມາແຕ່ປ່າ ບໍ່ໄດ້ປູກເອງ. 我只听到他们说野生，你们老挝野生很多的啊。 ແຕ່ວ່າ 野生 ຫັ້ນນະພີ່ນ້ອງ ທາງລາວ ທາງໄທຕ້ອງຕື່ມຄຳໜຶ່ງ ແຕ່ວ່າ 野生菜 ບໍ ຫຼືວ່າ 野生 什么什么 ຕ້ອງຕື່ມຄຳໃຫ້ມັນຕື່ມ. ແຕ່ວ່າ 山货 ແມ່ນຫຍັງ ຈົບ ຄືເຄື່ອງປ່າຂອງດົງ ອາດຈະເປັນໄກ່ປວກໄກ່ປ່າ ອາດຈະເປັນອັນຜັກໝີ່ຂີ້ໄຄ ອາດຈະເປັນໜໍ່ໄມ້ຕ່າງໆ ລວມໝົດເລີຍເນາະ. 山货 ຄຳນີ້ຄິດວ່າບໍ່ເຫັນມື້ນີ້ ພີ່ນ້ອງອາດຈະບໍ່ຮູ້ຄຳວ່າເຄື່ອງປ່າຂອງດົງ ໃຫ້ພີ່ນ້ອງຄິດປຶບ ພີ່ນ້ອງຈະຄິດວ່າ 野生 什么什么 ເລີຍເນາະ. 山货 ເຄື່ອງປ່າຂອງດົງ 货 ແມ່ນຫຍັງ ສິນຄ້າຈາກພູຈາກຜາຫັ້ນນະ ເຄື່ອງປ່າຂອງດົງເນາະ. ມາພີ່ນ້ອງ ບາດນີ້ມັນຈະເວົ້າຊື່ປະເພດຂອງປ່າເນາະ ປ່າບາງຊະນິດພີ່ນ້ອງອາດຈະເຄີຍໄດ້ຍິນມາກ່ອນ ປາແກ້ວ ປາແກ້ວ 从来 OK 没听说过耶，老师。 是吗？ ປາແກ້ວແມ່ນຫຍັງ ປ່າດົງຕຶບໜາ ຕຶບໜາ 我对，只听 ປ່າດົງຕຶບ 只听到ป่าดงตึบหนา。 อ๋อ 对，和ป่าเล่า是听过，但是ป่าแก้ว没听过。 OK，好，对，好，那我给你们解释一下，ป่าแก้ว就是那个ป่าดงตึบหนา ไม้แก้ มีไม้แก้แบบนี้หวา ແມ່ນ ພີ່ນ້ອງ ອັນປ່າແກ້ວແມ່ນຫຍັງ ມີຕົ້ນໄມ້ທີ່ມີອາຍຸຫຼາຍສິບປີ ບໍ່ມີການໄປຖາງປ່າເຮັດໄຮ່ມາກ່ອນເນາະ. ເຂົາກໍວ່າ ປ່າເກົ່າຕິ 老师 ຮະ? ເປັນປ່າເກົ່າ ປ່າເກົ່າແກ່. ບໍ່ແມ່ນປ່າເກົ່າແກ່ ເຂົາເອີ້ນວ່າ ພາສາລາວເອີ້ນປ່າແກ່. ໂອ້ ປ່າແກ່. ພີ່ນ້ອງໄປຖາມໂລດ ໄປຖາມຜູ້ທີ່ວ່າເຄີຍຢູ່ ດຳລົງຊີວິດຢູ່ພູຢູ່ຜາມາເບິ່ງ ເຂົາເອີ້ນວ່າປ່າແກ່ ຫຼືວ່າເຂົາເອີ້ນວ່າປ່າດົງຕຶບໜາຫັ້ນນະ. 对，只听说过ป่าดงตึบหนา。 但是ป่าดงตึบหนา是它带那个形容词，但是ป่าแก้是名词。 哦。OK，OK，今天你們知道了，八嘎和巴掌燈呢是一樣的，OK，好嗎？ 好。 OK，我們叫原始森林，那原始森林的話，原始林ກໍໄດ້. 原始森林. ຄືຕົວຢ່າງວ່າຢູ່ອັນປ່າອາເມຊອນບໍຊີ້ນະເນາະ ປ່າທີ່ບໍ່ເຄີຍມີການໄປລຸກລາມຂອງມະນຸດ ບໍ່ເຄີຍມີການໄປຕັດໄມ້ທຳລາຍປ່າເທື່ອ ເອີ້ນວ່າ 原森林. 原 ເນາະ 原林 原森林ກໍໄດ້. ໂອເຄ ເອົາ ພໍ່ນ້ອງ ບັດນີ້ຄຳວ່າປ່າເຫຼົ່າ ບັດນີ້ປ່າເຫຼົ່າ ບໍ່ເຫັນຕົວຈີນຂອງອາຈານມື້ນີ້ ພໍ່ນ້ອງຊິຮູ້ແປບໍ່? ເດ້ ພໍ່ນ້ອງມາສັງເກດເບິ່ງເດີ 次 ຕອນນີ້ແມ່ນຫຍັງ? 再的意思ເນາະ 生ເດ້ 刚出生的 再出生的 ປ່າເຫຼົ່າແມ່ນຫຍັງ? ປ່າທີ່ຖືກຄົນມະນຸດເຮົານີ້ນະ ໄປທຳລາຍປ່າ ໄປຖາງໄມ້ຖາງຫຍັງ ໄປທຳມາຫາກິນ ປູກເຮັດອັນນ່າ ເຮັດໄຮ່ເຮັດໄຮ່ເຮັດຫຍັງຫັ້ນນະ ຫຼັງຈາກທີ່ເຮັດໄປໄດ້ໄລຍະໜຶ່ງ ແລ້ວມັນດິນເລີ່ມບໍ່ດີແລ້ວເນາະ ຜົນລະປູກເລີ່ມບໍ່ງາມແລ້ວ ເຂົາເລີຍປະໃຫ້ມັນເປັນປ່າກ່ອນ ເປັນປ່າຂຶ້ນມາໃໝ່ ແລ້ວກໍໃຫ້ໄປ ຈຶ່ງໄປຖ້າເຮັດຕໍ່ຫັ້ນນະ ອັນນີ້ເອີ້ນວ່າປ່າເຫຼົ່າເນາະ. ປ່າທີ່ບໍ່ມີໄມ້ໃຫຍ່ ຮ້ອງວ່າປ່າເຫຼົ່າ ປ່າທີ່ເກີດຂຶ້ນໃໝ່ ປ່າທີ່ເກີດຂຶ້ນໃໝ່ ປ່າທີ່ອັນນ່າ ຖືກມະນຸດ ກ່ອນໜ້ານີ້ອາດຈະເປັນປ່າແກ່ ຫຼືວ່າປ່າດົງຕຶບໜາມາກ່ອນເນາະ ແຕ່ວ່າເນື່ອງຈາກວ່າມະນຸດເຂົ້າໄປທຳລາຍ ມະນຸດເຂົ້າໄປຖາງປ່າເຮັດໄຮ່ ກໍເລີຍວ່າຕົ້ນໄມ້ໃຫຍ່ທັງໝົດກໍລົ້ມຕາຍໄປເນາະ ເຮັດໄປລະເຮັດໄຮ່ໄລຍະໜຶ່ງ 5 ປີ 10 ປີ ດິນເລີ່ມບໍ່ງາມແລ້ວ ຜົນລະປູກເລີ່ມບໍ່ໄດ້ຜົນແລ້ວ ເຂົາ ຊາວບ້ານເລີຍປະໃຫ້ມັນຢູ່ໃນນັ້ນແຫຼະ ໃຫ້ມັນມີໄມ້ເກີດຂຶ້ນມາໃໝ່ ຫຼັງຈາກປ່າດົງຕຶບໜາແລ້ວ ໄປຖາງມາອີກເທື່ອໜຶ່ງເນາະ 次生林 ໂອເຄ 次生林. ມາ ບັດນີ້ຕໍ່ມາ ປ່າສະຫງວນເນາະ ໝາຍຄວາມວ່າສະຫງວນໄວ້ ບໍ່ໃຫ້ໄປທຳລາຍມັນ 自然保護林. 就用保護林行嗎？ 保護林也可以，也可以。保護林ເນາະ 自然保護林也可以 或者保護林也可以. ຕົວຢ່າງວ່າ ຕົ້ນ ອັນນ່າ ແຫຼ່ງນ້ຳເນາະ ແຫຼ່ງນ້ຳ ຕົວຢ່າງວ່າຕາດ ອັນນ່າ ລວກ ອັນນ່າຫຍັງເກາະ ຕາດກວາງຊີເນາະ ມັນຈະມີແຫຼ່ງນ້ຳ ຕົ້ນກຳເນີດມັນຫັ້ນນະ ປ່າແຖວນັ້ນເຂົາຈະຮັກສາໄວ້ເພື່ອຫຍັງ? ເພື່ອສະຫງວນໃຫ້ມັນມີໄວ້ແບບນັ້ນ ໃຫ້ມັນຜະລິດນ້ຳອອກມາຕະຫຼອດຫັ້ນນະເນາະ ປ່າສະຫງວນ. ໂອເຄ ນີ້ພວກຮຽນປ່າໄມ້ຈະເຂົ້າໃຈດີເນາະ ອາຈານພຽງແຕ່ວ່າແປລາວເປັນຈີນໃຫ້ຮູ້ຊ່ຳນີ້ກ່ອນເນາະ. ບັດນີ້ປ່າປ້ອງກັນເນາະ ປ່າປ້ອງກັນກັບປ່າສະຫງວນມັນຄືກັນບໍ່? ພວກນ້ອງຄິດວ່າ ປ່າປ້ອງກັນ 我沒聽說過耶，老師，ປ່າປ້ອງກັນ。 我也是。 ໂອເຄ ອາຈານຖາມພວກນ້ອງເນາະ ອັນຄຳວ່າ ອັນນ່າ ປະເພດຂອງປ່າໄມ້ຢູ່ລາວຫັ້ນນະ ອາຈານບໍ່ແນ່ໃຈ ກໍບໍ່ຈື່ ເຄີຍຮຽນຜ່ານມາຕອນຢູ່ ມ.ປາຍເນາະ ບໍ່ຮູ້ວ່າມັນໄດ້ມີການເກີງຊິນຫຼືບໍ່ ມັນຈະມີ ຄືວ່າມີຫ້າຢ່າງ ມີຫ້າອັນປະເພດບໍ່? ຄືອາຈານວ່າແຫຼະ ປ່າອັນສະຫງວນ ປ່າປ້ອງກັນເນາະ ປ່າປະສົມ ປ່າຟື້ນຟູ. ປ່າປະສົມ 聽說過. ແລ້ວກໍປ່າຜະລິດບໍ ຫຍັງສັກຢ່າງ ອາຈານບໍ່ແນ່ໃຈ ແຕ່ວ່າມື້ນີ້ຫັ້ນເນາະ ອາຈານໄດ້ມາຊອກມາໃຫ້ແລ້ວ ອາດຈະເກີນທີ່ອາຈານເວົ້າມາ ຫຼືອາດຈະບໍ່ພໍ. ອັນນີ້ເປັນຄວາມຮູ້ໃໝ່ໃຫ້ພວກນ້ອງໄປສຶກສາເບິ່ງຕື່ມເນາະ ແຕ່ທີ່ອາຈານເອົາມາໃຫ້ເບິ່ງແມ່ນຫຍັງ ມີແຕ່ມາແປໃຫ້ເບິ່ງຊື່ໆເນາະ. ໂອເຄ ບັດນີ້ 恢復ແມ່ນຫຍັງ? ກັບຄືນມາ ຟື້ນຟູຂຶ້ນມາໃໝ່ເນາະ ປ່າທີ່ຖືກທຳລາຍໄປແລ້ວ ຟື້ນຟູໃໝ່ ໄປປູກໄມ້ໃສ່ ໄປປູກອັນນ່າ ອັນນັ້ນໃສ່ເພື່ອໃຫ້ມັນຄືນມາຫັ້ນນະເນາະ. ບັດນີ້ພວກນ້ອງເອົາມາເບິ່ງຄຳວ່າປ່າຫຍ້າຄາເບິ່ງດູ. 茅草藥，茅草地。 茅草地。 ເປັນຫຍັງ ເປັນຫຍັງເຂົາບໍ່ໃຊ້ວ່າ 茅草林？ 因為在地上。 不是，因為樹也是在地上。因為什麼呢？茅草是它長得不高。 ເນາະ 跟我們到我們的那這裡是最高的了。 肩膀。 對，所以我們叫草帽地。 ແມ່ນວ່າເຮົາ ພາສາລາວເອີ້ນວ່າປ່າຫຍ້າຄາ 茅草地。 茅草地. ໂອເຄ ບັດນີ້ປ່າເສດຖະກິດ ພີ່ນ້ອງ 經濟林ເນາະ ແປຕາມໂຕເລີຍ. ປ່າເສດຖະກິດເປັນປ່າແບບໃດ? ໄປເປີດປຶ້ມວັດຈະນານຸກົມເບິ່ງ ຫຼືບໍ່ກໍໄປເຂົ້າເພຈຂອງກະຊວງກະສິກຳ ແລ້ວກໍໄປຊອກຄຳອະທິບາຍເບິ່ງ ມັນບາງເທື່ອອາດຈະມີເນາະ ຈະມີ. ໂອເຄ ຕໍ່ໄປແມ່ນປ່າແບບໃດ? ເບິ່ງຄືນ ໂອເຄ. ເອົາ ພໍ່ນ້ອງ ມາເບິ່ງຄຳວ່າປ່າຜະລິດເນາະ ໝາຍຄວາມວ່າປ່າຕົວນັ້ນນະແມ່ນປູກຂຶ້ນມາ ປູກໄມ້ຂຶ້ນມາເພື່ອຫຍັງ? ເພື່ອນຳເອົາໄມ້ນີ້ໄປເຮັດ ໄປ ອັນນ່າ ແປຮູບເປັນທຸລະກິດຕ່າງໆເນາະ ເອີ້ນວ່າ 用材木 ຫຼືວ່າມີຄຳວ່າ 商品林 ໂທດ 用材林ເນາະ. ໄມ້ທີ່ປູກຫັ້ນນະ ຊ້ຳເອົາມາເພື່ອນຳມາຜະລິດອັນໃດໜຶ່ງ ຫຼືວ່າເພື່ອມາເຮັດ ອັນນ່າ ທຸລະກິດ ເຮົາເອີ້ນວ່າ 材用林 ຫຼືວ່າ 商品林. ບັດນີ້ມາເບິ່ງປ່າ ມາເບິ່ງຕົວຄຳ 15 ປ່າປູກແມ່ນຫຍັງ? ຄວາມໝາຍຂອງມັນຄືຫຍັງ? ເປັນປ່າທີ່ຄົນປູກຂຶ້ນມາຫັ້ນນະເນາະ 人工林. ຕົວຢ່າງ 人工林 ຢູ່ອັນນ່າ ອາຈານໄປຮຽນຢູ່ຮາບິນ ມີຢູ່ຕົວໜຶ່ງ ມີອັນນ່າ ລິນຕ້າເນາະ ມີໂຊນໜຶ່ງຈະເປັນຕົ້ນໄມ້ໃຫຍ່ຫຼາຍ ແຕ່ວ່າໄມ້ນີ້ມັນນະ ບໍ່ແມ່ນເກີດຈາກທຳມະຊາດ ແມ່ນສີມືຄົນໄປປູກ ແລ້ວກໍຮັກສາໄວ້ ແລ້ວກາຍເປັນປ່າ. ແຕ່ປ່ານີ້ແມ່ນປ່າບໍ່ແມ່ນເກີດຈາກທຳມະຊາດ ເກີດຈາກສີມືຂອງຄົນ ເຮົາເອີ້ນວ່າ 人工林 ສ້າງຂຶ້ນມາ ປູກມັນຂຶ້ນມາເນາະ. ເອົາ ບັດນີ້ມາເບິ່ງປ່າປະສົມ ເປັນ ມັນປະສົມເປັນ ອັນນ່າ ປ່າເຫຼົ່າກັບປ່າຫຍ້າຄາບໍ ຫຼືວ່າປ່າເຫຼົ່າກັບປ່າ ອັນນ່າ ຟື້ນພູບໍ ກໍແລ້ວແຕ່ເນາະ ເອີ້ນວ່າ 混交林 混交林 混交林. 混 ມັນປະປົນໃສ່ກັນເນາະ. ບັດນີ້ຄຳ 17 ການຄຸ້ມຄອງປ່າໄມ້ 森林管理. ອັນນີ້ເວລາເຫັນຕົວລາວ ນ້ອງກໍຊິແປໄດ້ຢູ່ ເພາະວ່າມັນກໍໃຊ້ຄຳສັບງ່າຍໆ ໃຊ້ 管理. ສັງເກດເບິ່ງ 管理 ນອກຈາກແປວ່າບໍລິຫານແລ້ວ ແປວ່າຄຸ້ມຄອງ ໃຫ້ນ້ອງຈື່ອັນນີ້ໄວ້ແລ້ວກໍແລ້ວເນາະ. ບັດນີ້ການອະນຸລັກປ່າໄມ້ແມ່ນຫຍັງ? 森林保護. ອັນນີ້ເປັນຄຳກິລິຍາເນາະ. ບັດນີ້ ພີ່ນ້ອງ ຄຳວ່າລະບົບນິເວດຫັ້ນນະ ພີ່ນ້ອງຈື່ຄຳນີ້ 生態 生態 ຄືລະບົບນິເວດເນາະ ໃຫ້ຈື່ຄຳນີ້ ຟື້ນຟູລະບົບນິເວດ 生態恢復ເນາະ. ບັດນີ້ການປູກປ່າທົດແທນ ໝາຍຄວາມວ່າເຮົາທຳລາຍໄປແລ້ວເນາະ ໃຫ້ມາປູກປ່າທົດແທນ ມັນຕົ້ນໄມ້ທີ່ເຮົາຕັດທຳລາຍໄປຫັ້ນນະ ເຮົາເອີ້ນວ່າປ່າທົດແທນ ຫຼືວ່າການປູກທົດແທນເນາະ. 植樹造林 植 ແມ່ນປູກເດ້ 林 ປ່າເນາະ ເອີຍ ໂທດ 樹 ມັນໄມ້ 造 ແມ່ນສ້າງ ຫຼືວ່າຜະລິດເນາະ 林 ແມ່ນປ່າໄມ້ 植樹造林 ປູກໄມ້ທົດແທນເນາະ. ແຕ່ພີ່ນ້ອງຫ້າມຕັດໄມ້ ຄຳວ່າຕັດ ເຮົາໃຊ້ຄຳວ່າ 伐 禁伐 禁伐區 禁伐區 ກົດໝາຍປ່າໄມ້ເອົາ 伐 ມາຕື່ມໃສ່ 森林 ແລ້ວກໍແລ້ວເນາະ ທີ່ເຮົາເຄີຍແນະນຳມາ 森林法. ບັດນີ້ການໄປຕັດໄມ້ນີ້ ທຳມະດາມັນຕ້ອງມີໃບອະນຸຍາດກ່ອນເນາະ ໃບອະນຸຍາດການຕັດໄມ້ແມ່ນຄຳນີ້ເນາະ 许可证 ໂອເຄ 采伐许可证 许可 ສັງເກດເບິ່ງ 采 ຕົວນີ້ມັນເປັນການໄປເກັບເອົາເນາະ ຄຳວ່າ 采 ຕົວດຽວຫັ້ນນະ ເກັບ ເກັບເອົາ. ເບິ່ງຄຳວ່າຕັດໄມ້ຜິດກົດໝາຍເນາະ 非法采 非法 ແມ່ນຜິດກົດໝາຍຢູ່ແລ້ວເນາະ ຜິດກົດໝາຍ ຫຼືບໍ່ຖືກກົດໝາຍ ຊີ້ຊະ. ບັດນີ້ການຂົນສົ່ງໄມ້ເນາະ 木材運輸 运输 运输ເນາະ ຈະບໍ່ໃສ່ເດີ 木材快递 ຫັ້ນນະ ບໍ່ໄດ້ເນາະ 运输 ໂອເຄ. ບັດນີ້ພວກນ້ອງມາເບິ່ງຄຳນີ້ ອັນນີ້ຂຽນວ່າ 没 ແມ່ນບໍ່? ແຕ່ເຮົາຕ້ອງອ່ານເປັນ 没 没收 木材 没收 没收 ແມ່ນຫຍັງ? ແມ່ນການໄປຍຶດເອົາຫັ້ນນະ 被没收 ຕົວຢ່າງວ່າ 你的东西被没收了 ຂຶ້ນຫ້ອງຢູ່ເນາະ ນັກຮຽນຫຼິ້ນມືຖື ແລ້ວອາຈານໄປ 没收 ໄປຍຶດເອົາເລີຍ ເພື່ອບໍ່ໃຫ້ນັກຮຽນຫຼິ້ນຕໍ່ຫັ້ນນະເນາະ. ຫຼືວ່າລະບຽບຫ້າມຫຼິ້ນໄພ້ຢູ່ຫ້ອງຮຽນບໍ ຫ້ອງການບໍ ແຕ່ມີຜູ້ຫຼິ້ນ ແລ້ວມີຕຳຫຼວດໄປຍຶດເອົາຫັ້ນນະ ກໍໃຊ້ 没收 ຄືກັນນະ. ບັດນີ້ສີ່ຄຳສຸດທ້າຍ ຫ້າຄຳສຸດທ້າຍນີ້ ອາດຈະເປັນຄຳສັບທີ່ພວກນ້ອງເຄີຍຮຽນມາແລ້ວເນາະ ແຕ່ອາຈານມາໃສ່ຕື່ມ. ຄຳວ່າໄມ້ທ່ອນຫັ້ນນະ 原木 原木 ເນາະ. ໄມ້ແປຮູບ ໄມ້ນະ 加工木材 加工 ແມ່ນການໄປ ອັນນ່າ ເຕີມແຕ່ງມາແລ້ວເນາະ ໄປຜະລິດໃໝ່ແລ້ວ ເອີ້ນວ່າ 加工木材. ໄມ້ອັດເດ້ພີ່ນ້ອງ ຜ່ານມາພີ່ນ້ອງເຄີຍຮູ້ບໍ່ ໄມ້ອັດເຂົາວ່າແນວໃດ? 胶 胶不是那个吗？不知道，没学过。 ໂອເຄ 我们胶 ໂອເຄ 胶合板 ເນາະ 胶合板 ໝາຍຄວາມວ່າມັນເກີດຈາກການຫຍັງ? ການເອົາໄມ້ແລ້ວກໍຢາງມາຕິດໃສ່ກັນ ແລ້ວມັນເກີດເປັນໄມ້ອັດຫັ້ນນະເນາະ. ບາດນີ້ຄຳວ່າເປັນໄມ້ແປ້ນຫັ້ນນະ ເອີ້ນວ່າ 木板 ເນາະ ໄມ້ທີ່ມີໜ້າພຽງ 木板 知道。 ໂອເຄ ເມື່ອກີ້ຄຳວ່າ 促销 ແມ່ນອາຈານເອົາຕົວເມື່ອກີ້ມາຂຽນໃສ່ນີ້ເນາະ. ຄຳສັບໃນບົດນີ້ກໍຊິປະມານນີ້ ຄຳສັບເພີ່ມເຕີມມີຫຼາຍເຕີບເນາະ ຫຼາຍເຕີບ. ໂອເຄ ໂອເຄບໍ່ພີ່ນ້ອງ? ຄຳສັບມື້ນີ້ ຄຳສັບໃໝ່ ພີ່ນ້ອງຮູ້ໃໝ່ ມີຫຼາຍຢູ່ບໍ່? ຫຼາຍ 多. 多ແຕ່ໃສ? ຍັງມີຊື່ໄມ້ນີ້ ໄມ້ແຕະ ຄາໄມ້ ອັນນະ ຍັງມີຫຼາຍ ອາຈານກໍບໍ່ຈື່ ເວົ້າຕົງໆ ພີ່ນ້ອງ ອາຈານຕ້ອງໄປເບິ່ງປຶ້ມກ່ອນເນາະ. ໄມ້ແຕະຄາບໍ ຫຼືວ່າໄມ້ຍຸງ ໄມ້ຂະຍຸງບໍ? ໄມ້ແຕະຄາ ບໍ່ແມ່ນ ໄມ້ແຕະຄາເນາະ ໄມ້ແຕະຄາ ຫຼາຍໆ ອາຈານກໍບໍ່ຈື່ຊື່ມັນຫັ້ນນະ. ຊື່ສະເພາະແບບນີ້ອາຈານບໍ່ຈື່ ແຕ່ວ່າກັບຊື່ເຄມີ ພາສາລາວກໍຍັງບໍ່ຮູ້ລະ. ທຸກເທື່ອທີ່ແປເອກະສານ ອາຈານຕ້ອງໄປເບິ່ງຄືນເນາະ ຊື່ອັນນ່າ ສານເຄມີບໍ ຊື່ແຮ່ທາດບໍ ແລ້ວຊື່ແຮ່ທາດບາງອັນກໍແປລາວບໍ່ໄດ້ພີ່ນ້ອງເນາະ. ບາງເທື່ອຈະຄົ້ນເອກະສານຈົນຫົວປັກຫົວປັ່ນ ແປບໍ່ໄດ້ບາງຄຳຫັ້ນນະ ຕ້ອງໄປຊອກພາສາອັງກິດເນາະ. 所以翻译工作不容易，但是我们要坚持，我们要努力。OK，我们再往下看。OK，我们再来看一下中文版的。 好难。 好难。OK，你看，老挝人民民主共和国 ອັນນີ້ແມ່ນ ສປປ ລາວ ເນາະ. 国会 ແມ່ນທີ່ເຮົາເວົ້າໄປແລ້ວ 国会 ແມ່ນຫຍັງ? ສະພາແຫ່ງຊາດເນາະ. 頒發 ໃນທີ່ນີ້ແມ່ນຫຍັງ? ປະກາດໃຊ້ ຫຼືວ່າແຈ້ງອອກມາຫັ້ນເນາະ. ເດ ທີ່ ພີ່ນ້ອງສັງເກດເບິ່ງເດີ ຢູ່ພາສາລາວວ່າເລກທີ່ເທົ່ານີ້ເທົ່ານັ້ນແມ່ນບໍ່? ກັບປ່ຽນໝາຍນີ້ ປ່ຽນເຮົານີ້ອັນດຽວກັນແມ່ນບໍ່? ພີ່ນ້ອງເບິ່ງຂຶ້ນມາຢູ່ພາສາລາວເດ້ ອາຈານຊິຊີ້ໃຫ້ເບິ່ງ ຕົວຢ່າງເນາະ ຢູ່ນີ້ເຮົາກໍວ່າເລກທີ່ແມ່ນບໍ່? ມາຢູ່ລຸ່ມນີ້ເຮົາກໍວ່າເລກທີ່ ແຕ່ເປັນຫຍັງຈະບໍ່ໃສ່ປ່ຽນເຮົາຄືກັນ? ແຕ່ວ່າພາສາຈີນເຂົາເຈົ້າເຮັດແບບນີ້ ແລ້ວກໍແປແບບນີ້. ອັນປ່ຽນໝາຍຫັ້ນແມ່ນໃສ່ແຕ່ຢູ່ຊື່ຫົວຂໍ້ມັນແລ້ວກໍແລ້ວເນາະ ແຕ່ເວລາເປັນບ່ອນອີງຫັ້ນນະ 第什么什么号文件ບໍ 第什么什么号 ອັນນະ 通知ບໍ ຊີ້ນະເນາະ ມັນຈະເປັນແບບນີ້. ສະນັ້ນບໍ່ໃຫ້ພີ່ນ້ອງງົງວ່າ 第ນີ້ມັນຄືບໍ່ໃສ່ປ່ຽນເຮົາເລີຍ ມາຮອດບ່ອນອີງມັນຕ້ອງໃສ່ 第ເນາະ ປ່ຽນເຮົາມັນໃສ່ເທິງພີ້ຊື່ໆ ແລ້ວກໍແລ້ວ ຈົບເນາະ. ໂອເຄ ເດ ພີ່ນ້ອງ 法令 ດຳລັດເນາະ ດຳລັດ ຖ້າພີ່ນ້ອງບໍ່ຢາກ ແມ່ນແຫຼະ ດຳລັດແມ່ນໃສ່ພີ້ນະ ດຳລັດແມ່ນແລ້ວ ຖືກແລ້ວ. ໂອເຄ ບ່ອນນີ້ 提案 ນີ້ເຮົາແປວ່າຄຳຮ້ອງເນາະ ແປຄຳຮ້ອງ ຫຼືວ່າສິ່ງທີ່ສົ່ງໄປແລ້ວຫັ້ນນະ ເອກະສານທີ່ສົ່ງໄປແລ້ວ ທີ່ຍື່ນໄປແລ້ວເນາະ. ບັດນີ້ ອັນນີ້ 審核 ແມ່ນຫຍັງ? 經審核 ຜ່ານການກວດກາ ຜ່ານການກວດເບິ່ງແລ້ວເນາະ. ອັນນີ້ເດ 同意頒發經營許可證給誰? 同意 ຕົກລົງເຫັນດີເນາະ ໄປໃຫ້ໃຜ? 照片ຢູ່ນີ້ພີ່ນ້ອງ ຕຳແໜ່ງມັນຢູ່ນີ້ເດີ ສຳລັບໃບອັນນີ້ເນາະ ຕ່າງໆຢູ່ນີ້. 註冊資金ເນາະ ຕົ້ນທຶນໃນການຈົດທະບຽນຊ່ຳນີ້ເນາະ. 11. ພີ່ນ້ອງ ເມື່ອກີ້ວ່າສະບັບປັບປຸງ ພີ່ນ້ອງເດ້ 修訂版 修訂版 修訂版. ໂອເຄ ກໍຊິປະມານນີ້ເນາະ. ອັນນີ້ມີແຕ່ໃຫ້ພີ່ນ້ອງໄປເບິ່ງຄືນເນາະ ໄປເບິ່ງຄືນລະຫວ່າງພາສາລາວ ພາສາຈີນ ທີ່ອາຈານເອົາມາແປໃຫ້ເບິ່ງເນາະ ເປັນສອງສະບັບທັງລາວ ແລະ ຈີນ. ໂຕນີ້ມັນເຫຼືອມາ ແຕ່ວ່າຄຳວ່າແທນຫັ້ນນະ 代部长 ໝາຍຄວາມວ່າເຊັນແທນເນາະ ເຊັນແທນອັນລັດຖະມົນຕີ. ໂອເຄ ກໍຊິປະມານນີ້. ມີຫຍັງຖາມອາຈານເພີ່ມເຕີມບໍ່? ບໍ່ມີ. ພີ່ນ້ອງຄິດ ອັນນ່າ ເຮົາຮຽນມາປະມານ 4-5 ມື້ແລ້ວເນາະ ພີ່ນ້ອງຄິດວ່າການຮຽນນີ້ກໍໂອເຄຢູ່ບໍ່ພີ່ນ້ອງ? ຫຼືວ່າບໍ່ໂອເຄ? ໂອເຄຢູ່ ໂອເຄຢູ່ເນາະ ເພາະວ່າອາຈານກໍເປັນຫ່ວງ ເພາະວ່າຄົນເຮົາມັນ ເວົ້າ ອາຈານເວົ້າໝົດແຫຼະ ຄວາມຮັບຮູ້ມັນຕ່າງກັນເນາະ. ບາງຄົນວ່າ ເອີ ໂອເຄດີ ແຕ່ບາງຄົນ ໂອ້ ບໍ່ໄດ້ເລື່ອງເລີຍ ບໍ່ຄຸ້ມ ຊີ້ນະ. ເພາະວ່າອາຈານເຄີຍສອນມາແລ້ວ ທິດສະດີ ບາງຄົນວ່າ ຢາກຮຽນທິດສະດີ ຫຼັກການແປ ທີ່ອາຈານສອນໝົດ ທິດສະດີມັນໝົດເລີຍ ບໍ່ໄດ້ຂຽນແປ ແປເອກະສານ ແປໝວດການສຶກສາຕ້ອງຂຽນຫຍັງແດ່ ແປການແພດຫຍັງແດ່ ຂຽນໝົດ. ຄັນວ່າຢາກຮຽນແປຈັ່ງຊີ້ນີ້ແຫຼະ ແປຕົວຈິງຊີ້ນະ. ບາງຄົນມາຮຽນແປຕົວຈິງປຶບ ຢາກຮູ້ຫຼັກການ ຫຼື ວິທີແບບເປັນທິດສະດີການແປຫັ້ນ ເພິ່ນວ່າອີກຊີ້ນະ. ອາຈານກໍເລີຍພະຍາຍາມຖາມນັກຮຽນແຕ່ລະຊຸດວ່າ ເປັນຈັ່ງໃດພີ່ນ້ອງ ຄຸ້ມຢູ່ບໍ່ ໄດ້ຄວາມຮູ້ຢູ່ບໍ່ ຖາມຕະຫຼອດອາຈານກໍເນາະ ເພື່ອຈະໄດ້ປັບປຸງໃຫ້ມັນດີຂຶ້ນ ດີຂຶ້ນ ດີຂຶ້ນຫັ້ນນະ. ໂອເຄ ຄັນວ່າພີ່ນ້ອງໂອເຄແລ້ວ ອາຈານຊິໄປເອກະສານໂຕທີສາມເລີຍເນາະ. ໂຕທີສາມອາດຈະເວົ້າບໍ່ໝົດ ແຕ່ວ່າກໍຊິໄປກ່ອນ. 第13课 第13课什么？ ໂອເຄ 第14课 ອັນນີ້ແມ່ນໃບອະນຸຍາດດຳເນີນທຸລະກິດຮ້ານນວດສະປາເນາະ. ມັນຈະມີ ພີ່ນ້ອງ ອັນກິດຈະການມັນມີຫຼາຍຢ່າງໄດ໋ ແມ່ນບໍ່? ເມື່ອກີ້ເຮົາວ່ານຳເຂົ້າສົ່ງອອກສິນຄ້າເນາະ ຫຼືວ່າ ອັນນ່າ ການຈຳໜ່າຍຜະລິດຕະພັນຕ່າງໆ ຕໍ່ມາແມ່ນການນວດ ໂຮງແຮມ ອັນນ່າ ຮ້ານນວດຫັ້ນນະ ຕໍ່ມາຊິເປັນໂຮງແຮມ ຮ້ານອາຫານ ກິດຈະການໂຮງງານບໍ ຫຼືວ່າໂຮງຮຽນບໍ ຊີ້ນະ ມີຫຼາຍໆອັນພີ່ນ້ອງ ຫຼາຍໆອັນ. ແຕ່ເອກະສານນີ້ກໍຈະມີສ່ວນຄ້າຍຄືກັນ ແລ້ວກໍສ່ວນທີ່ຕ່າງກັນ. ໂຕເອກະສານນີ້ມັນຈະມາຮຽນໂຕນີ້ ຮ້ານສະປາເນາະ. ຖ້າວ່າມື້ໜ້າພີ່ນ້ອງຢາກເຮັດຮ້ານສະປາ ພີ່ນ້ອງຕ້ອງຜ່ານເອກະສານນີ້ ຫຼືວ່າຕ້ອງມີເອກະສານນີ້ ຫຼືພີ່ນ້ອງຈະແປໃຫ້ຄົນອື່ນກໍສາມາດເອົາໄປແລເບິ່ງໄດ້ເນາະ. ໃບອະນຸຍາດດຳເນີນກິດຈະການຮ້ານສະປາ ນວດສະປາເນາະ. ອັນນີ້ຄ້າຍໆກັນເລີຍພີ່ນ້ອງ ຄ້າຍໆກັນກັບເອກະສານທີ່ຜ່ານມາ ສອງເອກະສານເມື່ອກີ້ນີ້. ຕົວຢ່າງວ່າ ຕົວນີ້ພີ່ນ້ອງ ເອກະສານນີ້ ໃບອະນຸຍາດດຳເນີນທຸລະກິດນວດສະປານີ້ ມັນອອກໂດຍໃຜພີ່ນ້ອງ? ມາເບິ່ງຊື່ພີ້ເນາະ ອອກໂດຍຫຍັງ? ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ເມືອງຫຍັງ? ເມືອງໄຊເສດຖາ. ສະແດງວ່າເອກະສານສະບັບນີ້ນະ ອອກຂັ້ນເມືອງກໍໄດ້ເນາະ. ແຕ່ວ່າເຮົາ ຮ້ານນວດເຮົາຕັ້ງຢູ່ເມືອງໃດ? ແຕ່ຕັ້ງຢູ່ເມືອງໄຊເສດຖາບໍ? ໄປອອກຢູ່ຫັ້ນຊີ້ນະເນາະ. ມີສຽງອັນນັ້ນ ມີສຽງສະທ້ອນມານີ້. ໂອເຄ ຂອງອັນນັ້ນກໍສຸຊາຕາ. 哦，可能是楼上摞东西。 OK OK，楼上在挪东西是吧？好。OK，我们看一下ເນາະ ອັນນີ້ຄືກັນພີ່ນ້ອງ ມີບ່ອນອີງຢູ່ສາມສີ່ເອກະສານເນາະ. ພີ່ນ້ອງສັງເກດເບິ່ງແມ ເວົ້າເລື່ອງນວດກັບສະປານີ້ນະພີ່ນ້ອງ ມັນກ່ຽວຂ້ອງກັບເລື່ອງວັດທະນະທຳເລີຍເນາະ. ສະນັ້ນເອກະສານນີ້ແມ່ນຫຍັງ? ຕ້ອງມີຫ້ອງການຖະແຫຼງຂ່າວວັດທະນະທຳເປັນຄົນມາຄວບຄຸມ ເປັນຄົນມາດູແລເນາະ. ເດ ອັນທີໜຶ່ງ ອີງຕາມກົດໝາຍທ່ອງທ່ຽວສະບັບເລກທີ 32/ສພສ. ກົດໝາຍທ່ອງທ່ຽວແມ່ນອອກໂດຍສະພາແຫ່ງຊາດ ໃນຄັ້ງວັນທີ 24 ກໍລະກົດ 2013. ອັນນີ້ຄືເອກະສານຈິງນະ. ຕໍ່ມາບັດນີ້ນະ ອີງຕາມແຈ້ງການສະບັບເລກທີ 120/ທວທນວ ໝາຍຄວາມວ່າຫຍັງ? ຫ້ອງການຖະແຫຼງຂ່າວວັດທະນະທຳຂອງໃຜ? ນະຄອນຫຼວງວຽງຈັນເນາະ. ເມືອງມັນຢູ່ ອັນນ່າ ພາຍໃຕ້ການຄວບຄຸມຂອງແຂວງເດ້. ນະຄອນຫຼວງນີ້ຈະຄວບຄຸມເມືອງໄຊເສດຖາ. ຖ້າໄຊເສດຖາເຮັດຫຍັງລະ ເຮົາຕ້ອງອີງຕາມຂອງເຂົາເຈົ້າຫັ້ນເນາະ. ອັນທີສາມແມ່ນຫຍັງ? ອີງຕາມຂໍ້ຕົກລົງສະບັບເລກທີ 002/ຈມສທ. ເອົາ ອາຈານໃຫ້ພວກນ້ອງອັນນີ້ເບິ່ງ ອັນນີ້ພວກນ້ອງວ່າມັນຫຍໍ້ມາຈາກໃສ? ເຈົ້າເມືອງໄຊເສດຖາ. ໂອເຄ ມັນເປັນຕັນເນາະ ຫຍໍ້ມາຈາກຂໍ້ຕົກລົງຂອງຫຍັງ? ຂອງທ່ານເຈົ້າເມືອງ ເມືອງໄຊເສດຖາ. 哦，是对的，我是猜的，对的， 对的，对的，对的。 ລົງວັນທີ 4 ມັງກອນ 2023 ວ່າດ້ວຍການຈັດຕັ້ງປະຕິບັດນີ້ ອັນນີ້ກໍໝາຍຄວາມວ່າເອກະສານໜຶ່ງ ສອງ ສາມບ່ອນ ອີງສາມບ່ອນຫັ້ນນະ ແມ່ນໝາຍຄວາມວ່າເອກະສານທີ່ມີຈິງ. ຖ້າວ່າພວກນ້ອງຈະເຮັດຮ້ານນວດ ຮ້ານສະປາ ຕ້ອງອີງຕາມນີ້ເລີຍເນາະ ອີງຕາມນີ້ເລີຍ. ແຕ່ວ່າອັນນີ້ແມ່ນສະເພາະຂອງເມືອງໄຊເສດຖາເດີ ຖ້າເມືອງອື່ນກໍອາດຈະເປັນຂອງເມືອງອື່ນເນາະ ແຕ່ຄັນລະດັບແຂວງລົງມາຫັ້ນ ລະດັບແຂວງເຮົາຈະອີງຕາມນີ້ເລີຍເນາະ ເມືອງກໍຕ້ອງອີງຂອງແຂວງ ແຂວງກໍຕ້ອງອີງຂອງຂັ້ນແຂວງ ຂັ້ນກະຊວງຊີ້ນະ. ອັນນີ້ຂໍ້ມູນບາງຢ່າງມັນຈະມີການປ່ຽນໜ້ອຍໜຶ່ງ ສັງເກດເບິ່ງຢູ່ນີ້ເນາະ ພໍໜ້ອຍ ແລ້ວກໍເບິ່ງເດີ ເອກະສານນີ້ນະ ອາຈານມີຫຍໍ້ໜ້າ ບໍ່ມີຫຍໍ້ໜ້ານະ ມັນອາຈານອີງຕາມຕົວເອກະສານຈິງເດີ. ອັນນີ້ບໍ່ໄດ້ມີຫຍໍ້ໜ້າເນາະ ມັນຂຽນແບບນີ້ເລີຍ. ຫ້ອງການຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ເມືອງໄຊເສດຖາ ອອກໃບອະນຸຍາດດຳເນີນທຸລະກິດໃຫ້ແກ່ໃຜ? ແຈັກ ບຣາວ ສັນຊາດລາວ ອາຊີບຄ້າຂາຍ. ໂອເຄ ມາ ອາຈານຖາມຄຳວ່າຄ້າຂາຍ ພໍນີ້ຊິແປໄດ້ບໍ່ນ້ອງ? ອາຊີບຄ້າຂາຍ. 商人。 ໂອເຄ 商人ເນາະ 商人ແມ່ນຊາວຄ້າຂາຍ ຫຼື ນັກທຸລະກິດກໍໄດ້ເນາະ. ບັດນີ້ຈະດຳເນີນທຸລະກິດຫຍັງ? ນວດສະປາ. ເຮົາເຮັດສອງຢ່າງນີ້ ໄປຕັດຜົມ ໄປແຕ່ງເລັບບໍ່ໄດ້ເນາະ ແຕ່ງເລັບ ຫຼືວ່າຮ້ານສະຜົມ ຮ້ານເສີມສວຍກໍຂຶ້ນກັບກະຊວງ ຫຼືວ່າຫ້ອງການຖະແຫຼງຂ່າວຄືກັນ ເພາະມັນເວົ້າເລື່ອງຫຍັງເກາະ ເວົ້າເລື່ອງວັດທະນະທຳເດ້ເນາະ. ບັດນີ້ຊື່ຮ້ານເດ້ ຊື່ກິດຈະການເດ້ ເດ້ ນວດຜ່ອນຄາຍແຈັກ ບຣາວ ອັນນີ້ຄືຊື່ຮ້ານເນາະ. ຕໍ່ມາແມ່ນຫຍັງ? ເປົ້າໝາຍທຸລະກິດແມ່ນຫຍັງ? ເຮັດນວດກັບສະປາ ເວົ້າລະອຽດ. ບັດນີ້ຮ້ານນວດສະປາມັນຕັ້ງຢູ່ໃສ? ຄືເລກທີ 3 ໜ່ວຍ 1 ເນາະ ບ້ານໂນນສະຫວ່າງ ໄຊເສດຖາ ນະຄອນຫຼວງວຽງຈັນ. ອັນນີ້ແມ່ນບ້ານຂອງອາຈານເອງ ອາຈານໄຊເນາະ. ໂອເຄ ບັດນີ້ຮູບແບບທຸລະກິດແມ່ນຫຍັງ? ຫຸ້ນສ່ວນບໍ ຫຼືວ່າມີຫຼາຍຄົນເຮັດນຳກັນບໍ ຫຼືເຮັດຜູ້ດຽວບໍ? ຜູ້ດຽວເຮົາກໍໃຊ້ວ່າສ່ວນບຸກຄົນ ເປັນກິດຈະການສ່ວນບຸກຄົນເນາະ. ດ້ວຍງົບລົງທຶນ 50 ລ້ານກີບ ແລ້ວກໍທຶນຈົດທະບຽນ 50 ລ້ານກີບເນາະ ທຶນໝູນວຽນ 5 ລ້ານກີບ ມາລວມກັນແລ້ວຊິເປັນເທົ່າໃດພໍ່ນ້ອງ? 105 ລ້ານກີບເນາະ. ບັດນີ້ເອກະສານ ຫຼືໃບອະນຸຍາດຊີ້ນະພໍ່ນ້ອງ ມີອາຍຸການນຳໃຊ້ພຽງແຕ່ 1 ປີ. ຮອດປີປຶບ ເຮົາຕ້ອງໄປຕໍ່ຕື່ມ ຕໍ່ຕື່ມເນາະ ໝາຍຄວາມວ່າຈະໄດ້ຈ່າຍພາສີຕາມນັ້ນຫັ້ນນະ. ເພິ່ນໃຫ້ເຮົາແຕ່ປີດຽວ ເຮົາໄປເຮັດ 3 ປີ 2 ປີ ຖ້າເຮົາ ເຂົາຈະມາໃໝ່ເຮົາເນາະ ປະມານນັ້ນ. ບັດນີ້ມີຂໍ້ໝາຍເຫດຄືກັນ ມີສີ່ຂໍ້ເນາະ ຄືເອກະສານສອງຂໍ້ທີ່ຮຽນຜ່ານມາເມື່ອກີ້ນີ້ ເຂົາກໍຢາກໃຫ້ເຮັດຕາມທີ່ເຮົາໄດ້ສະເໜີໄປຫັ້ນເນາະ ຢ່າງເຂັ້ມງວດ ຕ້ອງເຮັດ ສະເໜີໄປວ່າເຮັດຫຍັງກໍເຮັດຫຍັງຕາມນັ້ນຫັ້ນນະ ແລ້ວກໍບໍ່ໃຫ້ເອົາເອກະສານໄປໃຫ້ຜູ້ອື່ນນຳໃຊ້ເນາະ ຄືກັນເລີຍ. ຢູ່ນີ້ອັນທີ່ຕ່າງມັນຫຍັງ? ຖ້າວ່າຈະມີການຢຸດເຊົາ ຍົກຍ້າຍ ຫຼືວ່າໃບອະນຸຍາດສະບັບນີ້ມັນເສຍແລ້ວຫັ້ນນະ ເຮົາຕ້ອງໄປແຈ້ງໃຫ້ກັບຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖານີ້ຊາບກ່ອນ 30 ວັນ. ໝາຍຄວາມວ່າ ສົມມຸດວ່າເອກະສານອາຈານເສຍເນາະ ແນ່ນອນ ເສຍມາ ເຮົາກໍຕ້ອງໄປແຈ້ງກ່ອນວ່າ ໂອ້ ເອກະສານຂ້ອຍເສຍເດີ ຊີ້ນະ ເຮັດແຈ້ງເສຍຫາຍຫັ້ນນະ. ແຕ່ຖ້າວ່າຈະຍົກຍ້າຍໄປຢູ່ເຮືອນເລກທີ່ອື່ນ ຫຼືວ່າຈະຍຸບຊະ ເຮົາບໍ່ຢາກເຮັດຮ້ານຕໍ່ແລ້ວຫັ້ນນະ ເຮົາຕ້ອງແຈ້ງໃຫ້ເຂົາຮັບຊາບນຳເນາະ ກ່ອນ 1 ເດືອນ ກ່ອນທີ່ຈະຍຸບ ຫຼືຈະຍ້າຍຫັ້ນນະ. ອັນນີ້ຄືຂໍ້ແຕກຕ່າງຈາກເອກະສານສອງອັນເມື່ອກີ້ນີ້ເນາະ. ສ່ວນວ່າຕົວອື່ນກໍຄ້າຍໆກັນໝົດ. ພໍ່ນ້ອງເບິ່ງ ເວລາຍັງຢູ່ 3 ນາທີ ຊິພະຍາຍາມເບິ່ງ. ໂອເຄ ພໍ່ນ້ອງເບິ່ງຄຳສັບເບິ່ງເດີ ອັນນີ້ອາຈານບໍ່ທັນໃສ່ພິນຍິນໃຫ້ເທື່ອ. ພໍ່ນ້ອງ ຖະແຫຼງຂ່າວ ຫຼືວ່າງານຖະແຫຼງຂ່າວ ເຂົາເອີ້ນວ່າ 发布. ພວກນ້ອງຮູ້ບໍ່ວ່າ ອັນ ເປັນຫຍັງຈຶ່ງມີງານຖະແຫຼງຂ່າວ? 你們知道嗎？為什麼要有發布會呢？ 因為要說明某某的事情。 對，這個發布會ເນາະ ມັນສາມາດເປັນທາງການກໍໄດ້ ຫຼືວ່າບໍ່ເປັນທາງການກໍໄດ້. ຕົວຢ່າງວ່າ ດາລາສອງຄົນເນາະ ລົມກັນມາຫຼາຍປີ ມີຜູ້ຮູ້ແດ່ ຜູ້ບໍ່ຮູ້ແດ່ ເພື່ອໃຫ້ສັງຄົມຮັບຮູ້ເປັນເອກະພາບກັນ ສອງຄົນຈະອອກມາຕັ້ງໂຕະຖະແຫຼງຂ່າວ ມາເວົ້າວ່າສອງຄົນນີ້ຮັກກັນແທ້ບໍ່ ບໍ່ຮັກກັນແທ້ບໍ່ເນາະ. ອັນນີ້ຄືວິທີທີໜຶ່ງ. ວິທີທີສອງ ແມ່ນຫຍັງ? ຕົວຢ່າງວ່າສິນຄ້າອາຈານ ອາຈານຜະລິດກ້ອງໃສ່ແວ່ນຕາມາ ເຮັດຈັ່ງໃດຊິໃຫ້ຜູ້ອື່ນຮູ້ວ່າອາຈານຜະລິດແບຣນ Jack Brown ທີ່ເປັນກ້ອງແວ່ນຕານະ? ຕ້ອງຈັດງານຖະແຫຼງຂ່າວ ເວົ້າທີ່ໄປທີ່ມານີ້ ເພື່ອໃຫ້ນັກຂ່າວນີ້ມາເກັບຂ່າວ ມາເກັບຂ່າວໂຄສະນາຊ່ວຍເຮົາຕໍ່ເນາະ ຖະແຫຼງຂ່າວ. ເອົາ 很簡單 ໂອເຄ 發布會. ບັດນີ້ຫ້ອງການຖະແຫຼງຂ່າວ ແລະ ວັດທະນະທຳ ສັງເກດເບິ່ງພີ່ນ້ອງ ຢູ່ນີ້ມັນມີຄຳວ່າ 辦公廳. 辦公 廳 辦公廳 ແມ່ນອາຈານເວົ້າແລ້ວວ່າມັນແມ່ນຂັ້ນຫຍັງ? ຂັ້ນເມືອງ ເອີ ຂັ້ນແຂວງ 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 廳 ລະຕ້ອງແຂວງໂລດ. ຕົວຢ່າງວ່າ ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ນະຄອນຫຼວງວຽງຈັນ ກໍຈັດຢູ່ໃນຂັ້ນແຂວງຄືກັນເນາະ ທຽບເທົ່າກັບແຂວງຫັ້ນນະ ເຮົາກໍໃສ່ 辦公廳 ຄືກັນ. ຫຼືວ່າພີ່ນ້ອງບໍ່ຢາກໃສ່ວ່າ 辦公廳 ຕັດຄຳວ່າ 辦公 ອອກ ໃສ່ 廳 新聞文化娛樂廳 ໄດ້ບໍ່? ໄດ້ຄືກັນເນາະ ເພາະ 廳 ມາຈາກຄຳ 辦公廳 ຫັ້ນແຫຼະ. ເມືອງນີ້ຈະໃສ່ຫຍັງອາຈານ? ເຮົາໃສ່ 局 局 局 ແຕ່ວ່າ 局 ນີ້ນະ ຢູ່ໃນຂັ້ນກະຊວງ ບາງບ່ອນມັນແປວ່າກົມ ຕົວຢ່າງວ່າ ກົມຮູບເງົາ ກົມຮູບເງົາ ເຂົາບໍ່ໄດ້ໃຊ້ວ່າ 電影司 ເຂົາໃຊ້ວ່າ 電影局. ພີ່ນ້ອງ ອັນນະ ອາຈານຖາມມາຫຼາຍຄົນແລ້ວເນາະ ສັບສົນແດ່ ຖືກຄົນຖາມຫຼາຍແດ່. ການຈະເວົ້າຕຳແໜ່ງ ຫຼືວ່າຊື່ຫ້ອງການຫັ້ນນະ ເຮົາຕ້ອງເບິ່ງຕື່ມວ່າຫ້ອງການນີ້ແມ່ນໃຜເປັນຄົນຄຸ້ມຄອງ ໄປສາຍລັດບໍ່ ສາຍພັກບໍ່ ພີ່ນ້ອງ ກໍຊິວ່າເຮົາແປຕາມຕົງເປະເລີຍບໍ່ໄດ້ຫັ້ນນະ. ອາຈານເຄີຍຖາມໝູ່ ອາຈານກໍເກັ່ງຄືກັນ ເຮັດວຽກຢູ່ອັນນັ້ນ ຈັດຕັ້ງສູນກາງ ກໍຖາມຄືກັນ ລາວກໍພະຍາຍາມອະທິບາຍໃຫ້ອາຈານ ລາວກໍເຂົ້າໃຈແບບນັ້ນເນາະ. ກໍມາສະຫຼຸບກັນວ່າ ເຮົາຕ້ອງຮູ້ວ່າອົງກອນທີ່ເຮົາຈະເວົ້າຈະແປຫັ້ນນະ ວ່າມັນມີຈັກຫ້ອງການ ມີຈັກພະແນກ ແລ້ວຂຶ້ນກັບສາຍລັດບໍ່ ຂຶ້ນກັບສາຍພັກບໍ່ ສາຍຕັ້ງສາຍຂວາງຊີ້ນະ. ສະນັ້ນເຕີບໜຶ່ງເນາະ. ສະນັ້ນເຫັນບໍ່ ຄົນເຮົາຈະແປບໍ່ຄືກັນ. ບາງຄົນວ່າ 辦公室 ບາງຄົນກໍວ່າ 部 ບາງຄົນກໍວ່າ 處 ຊີ້ນະເນາະ. ສະນັ້ນຈຸອາຈານເຄີຍແປເອກະສານທາງການມາກໍເຈັບຫົວຄືກັນ. ບາງເທື່ອກໍ ບາງອັນກໍບໍ່ໄດ້ແປວ່າເປະ ຖືກເປະດອກ ແຕ່ວ່າເວລາເຂົາຖາມປຶບ ແລ້ວເຮົາຕ້ອງຮູ້ຈັກອະທິບາຍ ເຂົາວ່າ ໂອ້ ອັນນີ້ແມ່ນນີ້ໆ ຊີ້ນະເນາະ. ຕໍ່ໄປຄຳທີສອງ ຄຳທີສາມ ກົດໝາຍທ່ອງທ່ຽວ ງ່າຍໆ 旅遊法 旅遊法 ພີ່ນ້ອງ ອັນນະ ການຈັດຕັ້ງ ແລະ ເຄື່ອນໄຫວ 組織與活動 活動ແມ່ນການເຄື່ອນໄຫວ 組織 ບໍ່ໄດ້ດຳເນີນທຸລະກິດບໍລິການປະເພດໃດເນາະ 經營服務類型 經營 ດຳເນີນ ທຸລະກິດ ກິດຈະການ 服務 ແມ່ນບໍລິການ 類型 ແມ່ນປະເພດເນາະ. ບັດນີ້ພວກເຮົາເບິ່ງ 按摩 ສະປາຫັ້ນນະ ພາສາຈີນວ່າ 水療 ບຳບັດດ້ວຍນ້ຳ. ແຕ່ວ່າພວກນ້ອງຮູ້ບໍ່ ຈີນກໍເວົ້າສະປາ ສະປາເລີຍ ເຂົາກໍເວົ້າສະປາ 对 ເນາະ 对 他们也说 ແຕ່ວ່າຄັນແປຫັ້ນນະ ສະປາແມ່ນຫຍັງ? ແມ່ນການບຳບັດດ້ວຍນ້ຳເນາະ. ໂອເຄ ບັດນີ້ຮ້ານນວດຜ່ອນຄາຍຫັ້ນນະ ພວກນ້ອງ 按摩店ໂລດ. ເຮົາບໍ່ໄດ້ແປວ່າ 輕鬆按摩店 ມັນບໍ່ຖືກເນາະ. 我剛剛也在想。 所以說你看，這是要靠我們那個翻譯人員或者翻譯者的一個反應能力，不能直接翻譯。 好。 ຄືມື້ນັ້ນອາຈານ ອັນນ່າ ເຫັນມີນ້ອງໜຶ່ງຢູ່ TikTok ແລ້ວກໍມາອະທິບາຍເລື່ອງການແປ ຄົນແປຫັ້ນນະ. ບາງເທື່ອນີ້ສອງຝ່າຍ A ກັບ B ນະ ລົມກັນນະ ຕ່າງຝ່າຍຕ່າງບໍ່ພໍໃຈກັນ ເວົ້າໂປະ ໂປະ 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 ແຕ່ຈະເຮັດໃຫ້ຄຳເວົ້ານັ້ນມ່ວນຂຶ້ນ ສອງຄົນນີ້ໃຈເຢັນລົງ ແມ່ນໃຜ? ອາໄສຄົນແປ. ຕົວຢ່າງວ່າ ໄປພົບກັບ A ສ່ວນ B ມື້ນີ້ຂ້ອຍຢາກເຊີນເຈົ້າໄປກິນເຂົ້າຈັ່ງຊີ້ ແລ້ວຝ່າຍ B ນີ້ລາວບໍ່ພໍໃຈກັບຝ່າຍ A ຢູ່ແລ້ວ ບໍ່ດອກ ມື້ໜ້າ ມື້ນີ້ ມັນຈັ່ງຊີ້ນັ້ນ. ບາດນີ້ເຮົາຜູ້ແປຫັ້ນນະ ໂອ້ ຕ້ອງຂໍໂທດຫຼາຍໆເດີ ເພິ່ນວ່າ ຂອບໃຈຫຼາຍທີ່ວ່າເຊີນກິນອາຫານ ເນື່ອງຈາກວ່າເວລາມັນໜ້ອຍບໍ ຫຼືວ່າທາງເຮົານີ້ມັນຍັງມີວຽກຕໍ່ ໄປປະຊຸມຕໍ່ບໍ ຈຶ່ງວ່າຊຸດນີ້ຫັ້ນບໍ່ສາມາດໄປກິນເຂົ້າຮ່ວມກັບອ້າຍ ຮ່ວມກັບເອື້ອຍ ຮ່ວມກັບທ່ານໄດ້ເນາະ. ຊັ້ນຂໍເປັນໂອກາດໜ້າເດີອ້າຍເດີ ເຮົານັດກັນໃໝ່ເນາະ ເດ້ ແມ່ນບໍ່? ມັນກໍປ່ຽນໄປເລີຍ ຄຳເວົ້າຄຳວ່າ ຄວາມເຂົ້າໃຈຂອງສອງຝ່າຍກໍຈະດີຂຶ້ນເນາະ. ມື້ໜ້າຊິມີກິນເຂົ້າບໍ່ກິນເຂົ້າ ເອົາ ຄ່ອຍວ່າກັນໃໝ່ ແຕ່ເຮົາຕ້ອງເອົາມື້ນີ້ໃຫ້ມັນລອດກ່ອນ ໄປໃຫ້ມ່ວນກ່ອນຊີ້ນະ. ຄືອາຈານເຄີຍໄປແປຫຼາຍເທື່ອເນາະ ອັນນ່າ ແປທາງການ ຫົວໜ້າເວົ້າເລື່ອງເງິນເລື່ອງຄຳ ເລື່ອງເງິນເລື່ອງຄຳນີ້ອາຈານກໍຮູ້ ບໍ່ຄວນຈະເວົ້າຕົງໆຫັ້ນນະ ອາຈານພະຍາຍາມອ້ອມຢູ່ ຫົວໜ້າຈິມຢູ່ ເງິນເດ້ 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 ຊີ້ນະ. ເຂົາພະຍາຍາມອ້ອມວ່າ ຢາກໃຫ້ມີການຊ່ວຍເຫຼືອເຊິ່ງກັນແລະກັນຊີ້ນະ ເພາະວ່າສະໄໝນີ້ເນາະ ຕ່າງຝ່າຍຕ້ອງໄດ້ຜົນປະໂຫຍດນຳກັນ. ເຈົ້າຊິເອົາຝ່າຍດຽວບໍ່ໄດ້ ເຈົ້າຊິເອົາປຽບໝູ່ບໍ່ໄດ້. ຂ້ອຍມາຫາເຈົ້າແລ້ວເຈົ້າກໍຕ້ອງໄດ້ ຂ້ອຍກໍຕ້ອງໄດ້ ມັນຈຶ່ງຈະຢູ່ລອດເນາະ. ສະນັ້ນຜູ້ແປນີ້ກໍສຳຄັນ ອັນໃດທີ່ວ່າໂປະໆໆຫັ້ນນະ ເຮົາຕ້ອງເບິ່ງເນາະ. ຄືນີ້ແຫຼະ ຜ່ອນຄາຍກໍແມ່ນ 輕鬆ເດ້ 放鬆ເດ້ ຮ້ານເດ້ກໍ 店ເດ້ ນວດເດ້ກໍ 按摩 輕鬆按摩店 ຊີ້ນະ. ເອົາ ທຶນທັງໝົດເນາະ 全額 ຫຼືວ່າ 金額 ໄດ້ໝົດເນາະ ຈຳນວນເງິນທັງໝົດຊີ້ນະ. ທຶນຈົດທະບຽນ 注冊資金 注冊 ອັນນີ້ຜ່ອນຄາຍເດ້ ຄືເມື່ອກີ້ລະ 放鬆 輕鬆. ໂອເຄ ພໍ່ນ້ອງ ສອງຄຳນີ້ມັນຕ່າງກັນແນວໃດ ລະຫວ່າງ 輕鬆 ກັບ 放鬆? 去放鬆 ນ້ອງລອງອະທິບາຍໃຫ້ອາຈານ. 对对对对对，是对的，对，放鬆是動詞ເນາະ，放鬆動詞，輕鬆嘛形容詞。比如說啊，我今天工作太累了，我想去喝點酒，放鬆放鬆自己，動詞。然後今天的工作很輕鬆，這是形容詞啊，這是他們倆的區別。ໂອເຄ ບາດນີ້ຕໍ່ມາ ຜູ້ດຳເນີນກິດຈະການ ຫຼືວ່າທຸລະກິດ ເອີ້ນວ່າ 經營者 ເນາະ 經營者 ຜູ້ປະກອບການຫັ້ນນະ ຜູ້ດຳເນີນທຸລະກິດເນາະ. ບາດນີ້ທຸລະກິດ ອັນນ່າ ປະເພດທຸລະກິດເດ້ ຄືເມື່ອກີ້ເວົ້າມາ 經營類型ເນາະ ຢ່າງເຂັ້ມງວດ 嚴格. ມາ ພໍ່ນ້ອງ ມາເຫັນຄຳວ່າຫ້າມດັດແປງ ຫ້າມດັດແປງ ຫ້າມແກ້ໄຂ ໃຊ້ຄຳນີ້ເດ້ ພໍ່ນ້ອງ 禁止更改 ຫ້າມປ່ຽນແປງ ຫ້າມດັດແກ້ ໃຊ້ຄຳນີ້ເນາະ ໃຊ້ຄຳນີ້. ສ່ວນຢູ່ດ້ານລຸ່ມນີ້ແມ່ນຄຳສັບເພີ່ມເຕີມທີ່ອາຈານເອົາມາໃຫ້ຕື່ມເນາະ ກ່ຽວກັບການນວດຫັ້ນແຫຼະ. ມີແຕ່ອາຈານຈະສົ່ງລົງກຸ່ມ ແລ້ວໃຫ້ພໍ່ນ້ອງໄປອ່ານຄືນເນາະ. ມື້ນີ້ເອົາໄປສາມບົດສ່ຳນີ້ກ່ອນ. ສ່ວນພາສາຈີນນີ້ອາຈານບໍ່ໄດ້ໃຫ້ເບິ່ງເທື່ອ ແຕ່ອາຈານມອບໃຫ້ພໍ່ນ້ອງໄປອ່ານເອງຊະເນາະ. ອັນນີ້ອາຈານລືມໃສ່ຮູບບໍ່ຢູ່ນີ້ ມີຮູບ ລືມໃສ່ຮູບ. ໂອເຄ ຢູ່ນີ້ ມັນຫາຍໄປໃສບາງຮູບນີ້. ທຳມະດາຢູ່ນີ້ມີຮູບເນາະ ຢູ່ນີ້ມີຮູບ ນີ້ມີຮູບ. ມີແຕ່ອາຈານຈະສົ່ງໃຫ້ພໍ່ນ້ອງເດີ ແລ້ວພໍ່ນ້ອງໄປເບິ່ງຄືນເນາະ. 好的。 然後今天正好是7點36分了，所以我們就先學到這兒吧。然後改天週五的時候，我們再繼續學其他的文件ເນາະ. ວັນສຸກອາຈານຈະ ອັນນ່າ ພາຮຽນແປເອກະສານທີ່ກ່ຽວຂ້ອງກັບການດຳເນີນ ອັນນ່າ ຂໍໃບອະນຸຍາດການແຕ່ງດອງກັບຄົນຕ່າງຊາດເນາະ ເຊິ່ງວ່າເປັນເອກະສານທີ່ວ່າທຸກໆບໍລິສັດເກືອບວ່າຈະໄດ້ແປເອກະສານພວກນີ້ໝົດ ເພາະວ່າດຽວນີ້ຄົນລາວຫຼາຍຄົນທີ່ວ່າແຕ່ງງານກັບຄົນຈີນເນາະ ຫຼືວ່າມີຄົນຈີນຫຼາຍຄົນຢາກມາຂໍເມຍລາວຊີ້ນະ ກໍຕ້ອງໄດ້ເພິ່ງເອກະສານເຫຼົ່ານີ້ເປັນຫຼັກ. ສະນັ້ນອາຈານຈະສົ່ງໃຫ້ພໍ່ນ້ອງເນາະ ແລ້ວກໍມື້ນີ້ຫັ້ນສ່ຳນີ້ກ່ອນ. 我們週五再見，好嗎？ 好的。 好的。